ຂະນ້ອຍ. ຊິໄປຈັ່ງໃດກໍຕາມ ບາງອົງວ່າ ອາຈານ ໃຫ້ຈົວສຽງຍາວກວ່ານີ້ ໄປຍາວກວ່ານີ້ໄດ້ບໍ່ ວ່າຊັ້ນ. ໄດ້ຂະນ້ອຍ ບໍ່ເປັນຫຍັງ ຢ້ານແຕ່ໃຈຂາດກ່ອນ. ເພາະວ່າຂະນ້ອຍເຄີຍຝຶກຄືກັນ ບໍ່ແມ່ນຫຍັງດອກ ລອງເບິ່ງວ່າເຈົ້າຂອງສຽງຍາວຫັ້ນນະ ໄປໄດ້ຍາວກວ່ານີ້ ໄປໄດ້ໄກກວ່າສອງແຖວບໍ່ ໄກກວ່າຂະນ້ອຍ ແຕ່ວ່າເທດໄປດົນໆ ມັນເມື່ອຍເດ້ ໃຈຂາດເດ້ຂະນ້ອຍ. ເພາະສະນັ້ນ ລົມຫາຍໃຈເຮົາພື້ນຖານປະມານນີ້ຂະນ້ອຍ. ຜູ້ໃດທີ່ລົມຫາຍໃຈສັ້ນ ຫັນໃຈຍາວບໍ່ໄດ້ ກໍພະຍາຍາມຝຶກໃຫ້ມັນໄດ້ປະມານນີ້ ບໍ່ໃຫ້ມັນກາຍນີ້ ບໍ່ໃຫ້ມັນຫຼຸດນີ້. ບາດນີ້ຈຳເປັນບໍ່ທີ່ເຮົາບໍ່ທັນຮອດບ່ອນນີ້ ບ່ອນປ່ອຍສຽງ ບ່ອນຢຸດສຽງ ເຮົາຢຸດຫາຍໃຈກ່ອນໄດ້ບໍ່? ໄດ້. ແຕ່ວ່າຢຸດໄວໆ ຢຸດແລ້ວໄປໄວ ບໍ່ໃຫ້ຢຸດແກ່ຍາວ. ຢຸດແລ້ວໄປໄວຈັ່ງໃດ? ສົມມຸດ ບັດນີ້ພໍແຕ່ຕັ້ງນະໂມແລ້ວ ເທສະນາຂ້ອຍຊິວ່າ ຄືຢຸດຫາຍໃຈ. ເທສະນາຂ້ອຍຊິວ່າ ນະໂມແປວ່າຂ້າ ເຫັນບໍ່? ເຮົາຢຸດປັບແລ້ວໄປຕໍ່ ເອີ້ນວ່າຢຸດຫາຍໃຈຊົ່ວຄາວຂະນ້ອຍ. ແຕ່ວ່າມາປ່ອຍສຽງຍາວຢູ່ບັດນີ້. ຊິວ່ານະໂມແປວ່າຂ້າ ວັນທານ້ອມຍົກຖວາຍ. ບັດນີ້ການປ່ອຍສຽງ ຄືຂະນ້ອຍຝຶກນີ້ ທັກສະຂະນ້ອຍຝຶກ ຈະເບິ່ງໃນຕອນໜຶ່ງນີ້ວ່າຄູບາອາຈານເພິ່ນເດີນໄວຫຼືເດີນຊ້າ ອອກຄຳໄວຫຼືຄຳຊ້າ ແລ້ວເພິ່ນຫຼິ້ນຫຼົບສຽງຢູ່ບ່ອນໃດ. ສົມມຸດເບິ່ງນີ້ ບັດນີ້ ຄັນເຮົາອ່ານໜັງສືທຳມະດາເນາະ ບັດນີ້ເຊີນຟັງ ບັດນີ້ພໍແຕ່ຕັ້ງນະໂມແລ້ວ ເທສະນາຊິວ່າ ອັນນີ້ມັນບໍ່ມ່ວນ. ບັດນີ້ພໍແຕ່ຕັ້ງນະໂມ ນະໂມແລ້ວ ບໍ່ແມ່ນນະໂມຊື່ໆເດ້ ນະໂມແລ້ວ ເຫັນບໍ່? ມັນຈະມີຫຼົບສຽງຢູ່ຫັ້ນ. ຝຶກສະເພາະແຕ່ຫຼົບສຽງ ນະໂມແລ້ວ ນີ້ກໍເປັນທິດແລ້ວຂະນ້ອຍ ໃຊ້ເວລາທິດໜຶ່ງ. ນະໂມນີ້ ບ່ອນຕັ້ງນະໂມນີ້ ພໍແຕ່ຕັ້ງນະໂມແລ້ວ ນະໂມ ນະໂມແລ້ວ. ໄປຝຶກຕົວນີ້ ເອີ້ນວ່າການຫຼົບສຽງ. ເທສະນາຂ້ອຍຊິວ່າ ນະໂມແປວ່າຂ້າ ເຫັນບໍ່? ຄືກັນ ນະໂມຄືກັນ ແລ້ວກໍຫຼົບສຽງຄ້າຍກັນ. ນະໂມແປວ່າຂ້າ ວັນທານ້ອມຍົກຖວາຍ. ບາດນີ້ປາຍສຽງນີ້ ບ່ອນຈ້ຳນີ້ ເຮົາຕ້ອງເບິ່ງສະຫຼະມັນ. ຄັນເປັນຄຳກາງທີ່ບໍ່ມີສະຫຼະ ບໍ່ມີໄມ້ເອກ ບໍ່ມີໄມ້ໂທນະ ບໍ່ມີວັນນະຍຸດ ສາມາດຂຶ້ນສູງຫຼືລົງຕ່ຳໄດ້. ຍົກຖວາຍ ຫຼືວ່າເທດໃຫ້ໂຍມພີ່ນ້ອງໄດ້ຟັງແຈ້ງຄູ່ສູ່ຄົນ ເຫັນບໍ່? ມັນບໍ່ມີວັນນະຍຸດ ບໍ່ມີໄມ້ໂທ ເຮົາສາມາດຂຶ້ນສຽງສູງໄດ້ ຄູ່ສູ່ຄົນ. ບາດນີ້ຄັນລົງຕ່ຳຊິເປັນຈັ່ງໃດບາດນີ້? ສົມມຸດ ພວກພໍ່ຕາແມ່ຊົນ ແລະພວກທ່ານທັງຫຼາຍ ຍິງແລະຊາຍ ລໍຟັງນັ່ງເຕັມສາລາກວ້າງ ເຫັນບໍ່? ນີ້ເອີ້ນລົງຕ່ຳ ເພາະວ່າຫຍັງ? ມັນມີໄມ້ໂທ. ຄັນຊິຂຶ້ນສູງຄືໂຕນີ້ໄດ້ບໍ່? ນັ່ງເຕັມສາລາກວ້າງ ມ່ວນບໍ່ຂະນ້ອຍ? ບໍ່ມ່ວນເນາະ. ຕ້ອງລົງຕ່ຳຢ່າງດຽວ ແມ່ນບໍ່? ບໍ່ແມ່ນວ່ານັ່ງເຕັມສາລາກວ້າງ. ໂອ້ຍ ຊິວ່າຈັ່ງໃດເນາະ. ອັນນີ້ຄືທັກສະການປ່ອຍສຽງ ການປ່ອຍສຽງແລ້ວກໍຢຸດຫາຍໃຈ. ໃຫ້ເຮົາຈື່ໄວ້ໂລດວ່າສອງແຖວ ຢຸດຫາຍໃຈ ປ່ອຍສຽງຍາວ ແລ້ວຢຸດຫາຍໃຈເທື່ອໜຶ່ງ ແລ້ວກໍມາຕັ້ງຕົ້ນ ແລ້ວກໍໄປ ແລ້ວກໍຢຸດເທື່ອໜຶ່ງ ປະມານນີ້ ໃຫ້ມັນປະມານນີ້. ແລ້ວບັດນີ້ເວລາເດີນກອນນີ້ ບໍ່ໃຫ້ໄວ ບໍ່ໃຫ້ຊ້າເກີນໄປ ບໍ່ໃຫ້ມັນເປັນຄືອ່ານໜັງສືທຳມະດາທົ່ວໄປ. ເຮົາອ່ານໜັງສືທົ່ວໄປນີ້ຊິເປັນນະໂມ ພໍແຕ່ຕັ້ງນະໂມແລ້ວ ເທດສະນາຂ້ອຍຊິວ່າ ນະໂມແປວ່າຂ້າ ວັນທານ້ອມຍົກຖວາຍ. ກ່ອນຊິບັນລະຍາຍເລື່ອງໃນລຳມະຫາເວດ ເທດໃຫ້ໂຍມພີ່ນ້ອງໄດ້ຟັງແຈ້ງຄູ່ສູ່ຄົນ. ອັນນີ້ກໍມ່ວນຢູ່ຂະໜ້ອຍ ແຕ່ວ່າຢາກໃຫ້ເພີ່ມອີກ ເພີ່ມອີກ ເພາະວ່າແຕ່ລະອົງນີ້ອ່ານກອນເປັນເບິດຂະໜ້ອຍ ອ່ານກອນເປັນເບິດ ຊິສຳນຽງພາກເໜືອ ພາກກາງ ພາກໃຕ້ ກໍອ່ານສຳນຽງເຈົ້າຂອງໄດ້. ແຕ່ວ່າເທດແລ ຂະນ້ອຍຢາກໃຫ້ເອົາທຳນອງແບບຂະນ້ອຍໄປກ່ອນ. ຄັນເຮົາເປັນແລ້ວ ເຮົາຈັ່ງສາມາດປັບໃສ່ສຳນຽງເຮົາເອງໄດ້. ແຕ່ວ່າເລີ່ມຕົ້ນໃຫ້ຝຶກຄືຈັ່ງຊີ້ກ່ອນ. ບໍ່ແມ່ນວ່າ ອາຈານ ຂະນ້ອຍບໍ່ແມ່ນຄົນທາງພາກໃຕ້ ຝຶກແບບນີ້ມັນຍາກ. ຄົນພາກເໜືອກໍເທດເປັນຫຼາຍເດ້ຂະນ້ອຍ. ພະອ້ອຍ ອາຈານອ້ອຍນີ້ກໍວັດດົງໝ້ຽງກໍເປັນ. ອົງກ່ອນໆໜ້ານີ້ຫຼາຍໆອົງກໍເປັນ. ທາງພາກເໜືອ ຫົວພັນ ຫຼວງພະບາງ ເທດແບບນີ້ເປັນເບິດຂະນ້ອຍ. ກໍຄ້າຍໆຄືທຳນອງຮ້ອງເພງ. ສົມມຸດຮ້ອງເພງສາວແຫຼ້ບ້ານນາ ຊິຄົນຫຼວງພະບາງມາຮ້ອງກໍທຳນອງດຽວກັນເນາະແມ່ເນາະ. ບໍ່ມີປ່ຽນ. ຄົນພາກໃຕ້ມາຮ້ອງເພງສາວແຫຼ້ບ້ານນາກໍທຳນອງດຽວກັນ ບໍ່ມີປ່ຽນ. ເພາະສະນັ້ນ ທຳນອງມັນຕາຍໂຕຂອງມັນຢູ່ແລ້ວ ມັນຕາຍໂຕຂອງມັນຢູ່ແລ້ວ ໃຫ້ເຮົາຝຶກ. ແລ້ວບັດນີ້ເວລາເຮົາອອກສຽງ ໃຫ້ອອກໃຫ້ມັນແຈ້ງ ອອກສຽງໃຫ້ມັນແຈ້ງ. ພໍແຕ່ຕັ້ງນະໂມແລ້ວ ໃຫ້ມັນແຈ້ງສຸດຖ້ອຍສຸດຄຳ ສຽງຍາວສຽງສັ້ນ ໃຫ້ມັນແຈ້ງ. ນະໂມແລ້ວເທສະນາ ຂ້ອຍຊິວ່າ ນະໂມແປວ່າຂ້າ ວັນທານ້ອມຍົກຖວາຍ. ບັດນີ້ມາເບິ່ງການປ່ອຍສຽງ ບັດນີ້ ການປ່ອຍສຽງນີ້ ລະຫວ່າງຍົກຖວາຍກັບຍົກຖວາຍ ໂຕໃດມ່ວນ? ອັນກ່ອນຫຼືໂຕຫຼັງ? ອັນໜ້າຫຼືອັນຫຼັງ? ອັນຫຼັງແມ່ນບໍ່ຂະນ້ອຍ? ເພາະວ່າເຮົາຝຶກຫຼົບສຽງໃສ່ນຳ ເລ່ນລູກຫຼົບສຽງໃສ່ນຳ. ຍົກຖວາຍ ວາຍ ເຂົາເອີ້ນສະບັດສຽງ ຫຼືວ່າຫຼົບສຽງ ປາຍສຽງຫັ້ນນະ. ອັນນີ້ຂະນ້ອຍກໍຝຶກຄືກັນ ຝຶກ ໃຊ້ເວລາຝຶກປະມານເກືອບເດືອນໄດ໋ຂະນ້ອຍ. ຄ້າຍໆກັນກັບຕັ້ງນະໂມແລ້ວນີ້ແຫຼະ. ຝຶກຄືກັນ ເອົາສະເພາະໄປຝຶກແຕ່ຕອນນັ້ນ ຝຶກແຕ່ສະເພາະແຕ່ຄຳນັ້ນ. ຍົກຖວາຍ ຈາກຊ້າ ວາຍ ວາຍ ຈັ່ງຊີ້ນະ ແລ້ວກໍໃຫ້ມັນໄວຂຶ້ນ ໄວຂຶ້ນ ໄວຂຶ້ນ ມັນຊິເປັນຖວາຍ ວາຍ ເຫັນບໍ່? ມັນຊິມີຫຼົບສຽງ ປາຍສຽງຂະນ້ອຍ. ອັນນີ້ຄືການເດີ່ນກອນ. ບັດນີ້ເວລາເຮົາເດີ່ນໄປແລ້ວ ເຮົາສັງເກດຄຳໃດທີ່ມັນເປັນສຽງຍາວ ທີ່ເພິ່ນຫຼົບສຽງ ເຮົາເບິ່ງ ກ່ອນຊິບັນລະຍາຍເລື່ອງ ເຫັນບໍ່? ສຽງຍາວ ສະຫຼະອາຍ ລະຍາຍເລື່ອງ ເພິ່ນຈະໃສ່ລູກຫຼົບສຽງຢູ່ໃນຫັ້ນ. ເພິ່ນຈະໃສ່ໃນລຳມະຫາເວດ ເທດໃຫ້ໂຍມພີ່ນ້ອງ ໂຍມພີ່ນ້ອງ ເຂົາເອີ້ນຍົກສຽງ ໂຍມພີ່ນ້ອງ ເທດໃຫ້ໂຍມພີ່ນ້ອງ ກໍມ່ວນຢູ່ຂະນ້ອຍ ແຕ່ວ່າຢາກໃຫ້ເພີ່ມ ເທດໃຫ້ໂຍມພີ່ນ້ອງໄດ້ຟັງແຈ້ງຄູ່ສູ່ຄົນ. ຝຶກປະມານນີ້ ບໍ່ໃຫ້ມັນໄວ ບໍ່ໃຫ້ມັນຊ້າ. ທີ່ສຳຄັນ ເລີ່ມຕົ້ນທຳອິດນະ ໃຫ້ອອກສຽງໃຫ້ມັນເຕັມ ເຕັມຂະນ້ອຍ ເຕັມຄຳ ບໍ່ໃຫ້ມັນອອກແບບເກີ້ເຂີນ. ເພາະວ່າຜູ້ທີ່ຮຽນໃໝ່ສ່ວນໃຫຍ່ນະຍັງອາຍ ບໍ່ກ້າ ແລ້ວກໍອາຍສຽງເຈົ້າຂອງ. ເວລາໄປເທດຕໍ່ໜ້າໝູ່ກໍອາຍໝູ່ ເວລາຈັບໄມແຮ່ງຕື່ນສຽງເຈົ້າຂອງຄັກ. ການຕື່ນສຽງເຈົ້າຂອງນີ້ ບາງເທື່ອຄືມາຈັບໄມຊິເທດທຳອິດນີ້ ຂະນ້ອຍກໍເຄີຍເປັນ. ໂດຍອຸປະນິໄສຂະນ້ອຍເອງ ແຕ່ກ່ອນເປັນຄົນຂີ້ອາຍ ເວົ້າໜ້ອຍ ເປັນຄົນຂີ້ອາຍ ເວົ້າບໍ່ກ້າເວົ້າຫຼາຍ ເພາະວ່າອາຍ ຢ້ານເວົ້າຫຍັງໄປບໍ່ຖືກ. ມາຝຶກເທດ ຈຶ່ງເປັນຄົນເວົ້າຫຼາຍຂຶ້ນ. ປັດຈຸບັນນີ້ກໍເວົ້າຕະຫຼອດຂະນ້ອຍ ແຕ່ວ່າຍາມນອນກໍບໍ່ຄ່ອຍເວົ້າ. ເວົ້າຫຼາຍ ແຕ່ວ່າເວົ້າໃຫ້ມັນແຈ້ງຂະນ້ອຍ ພະຍາຍາມເວົ້າໃຫ້ມັນແຈ້ງ ຄືອອກຄຳນີ້ນະ ເວລາເຮົາຕື່ນເຕັ້ນເນາະ ຊິບອກເຄັດລັບ ສົມມຸດວ່າຂຶ້ນທຳມາດໄປແລ້ວ ຕື່ນເຕັ້ນເຮັດຈັ່ງໃດອາຈານ? ເກີດອາການສັ່ນ ບໍ່ກ້າສູ້ໜ້າ ໃຫ້ວາງໜັງສືໄວ້ກ່ອນ ຂຶ້ນໄປປັບ ໃຫ້ຫຼຽວເບິ່ງຄົນຟັງ ເບິ່ງຄົນຟັງ ເບິ່ງສະຖານທີ່ ແລ້ວຄິດໃນຫົວວ່າ ໃຫ້ມັນໝັ້ນໃຈເຈົ້າຂອງນະ ຄິດຈັ່ງໃດກໍໄດ້ໃຫ້ມັນໝັ້ນໃຈເຈົ້າຂອງ. ບໍ່ໃຫ້ໄປຄິດວ່າ ໂອ້ ແມ່ຕູ້ອັນນີ້ເພິ່ນຄືເຄີຍຟັງຫຼາຍແທ້ ເພິ່ນຊິຕີເຮົາບໍ່ນໍ? ໂອ້ຍ ອາຈານແຮ່ງອາຈານໃຫຍ່ຊ້ຳ ຊິກ້າເທດບໍ່ນໍ? ຊິເທດຜິດບໍ່ນໍ? ໂອ້ຍ ອົງນັ້ນກໍເທດເປັນ ກູເທດໄປນີ້ ເພິ່ນຊິຈື່ບໍ່ນໍວ່າເຮົາເທດຜິດນໍ? ສັ່ນແລ້ວບັດນີ້ ຢ້ານນັ້ນຢ້ານນີ້ ຢ້ານສາລະພັດນະ ມັນຊິສັ່ນຂະໜາດ. ແຕ່ຄັນຂຶ້ນໄປແລ້ວ ເຮົາມານັ່ງເທິງທຳມາດແລ້ວ ເຮົາເປັນອົງໜຶ່ງທີ່ຈະໄດ້ເທດນະ ເຮົາຈະເຮັດໜ້າທີ່ໃຫ້ມັນດີທີ່ສຸດ ສ້າງຄວາມໝັ້ນໃຈເຈົ້າຂອງດ້ວຍຄວາມຄິດ ມັນຊິໝັ້ນໃຈຂຶ້ນຂະໜາດ. ແລ້ວເວລາເທດ ມືສັ່ນ ຂາສັ່ນ ອັນນັ້ນອັນນີ້ ມັນຊິມີປົກກະຕິ ມີປົກກະຕິ. ໃຫ້ຕັ້ງໃຈເທດ ບໍ່ໃຫ້ສັ່ນ ບໍ່ໃຫ້ສັ່ນເຮັດຈັ່ງໃດ? ບໍ່ຕ້ອງໄປຄິດຕໍ່ຕ້ານເຈົ້າຂອງໃນເວລາເທດ. ບາງເທື່ອເທດໄປແລ້ວຮູ້ສຶກວ່າເຈົ້າຂອງຜິດ ເທດໄປແລ້ວ ອຸ້ຍ ໄປບໍ່ຖືກທຳນອງຕົວນີ້ ສຽງກໍບໍ່ ສຽງຕົກ ສຽງໄຫຼ ຕື່ນເຕັ້ນແລ້ວບັດນີ້ ແຮ່ງສັ່ນແລ້ວບັດນີ້ ຢ້ານຜິດຂຶ້ນຕື່ມ ຢ້ານຜິດຂຶ້ນຕື່ມ. ຄ້າຍໆຄືຫຍັງ? ຄ້າຍໆຄືສົມມຸດເຮົາຍ່າງໄປນຳທາງນີ້ ທາງມັນເປັນຂຸມເປັນບໍ່ແມ່ນບໍ່ຂະນ້ອຍ? ເປັນຂີ້ຕົມ. ເຮົາຍ່າງສອງຂານີ້ ຂາໜຶ່ງເຮົາໄປຕົກຂຸມຊະ ແລ້ວເຮົາຢ້ານ ເຮົາຖົກຂາໄວ້ ເຮົາຍ່າງຂາດຽວໄດ້ບໍ່ຂະນ້ອຍ? ໄປເຢັງເອົາ ຂະເຢັກຂະເຢັກ ແຮ່ງຢ້ານເທົ່າໃດແຮ່ງຕົກຕື່ມຂະນ້ອຍ. ເພາະສະນັ້ນເຮັດຈັ່ງໃດ? ຕົກແລ້ວກໍແລ້ວໄປ ຍົກຂາຂຶ້ນມາຍ່າງຕໍ່ຫັ້ນນະ ຍ່າງສອງຂາຄືເກົ່າ ໃຫ້ມັນໝັ້ນໃຈຄືເກົ່າ. ບໍ່ແມ່ນວ່າເຮົາຊິພາດໄປແລ້ວຊິໄປຍ່າງຂາດຽວ ບໍ່ແມ່ນເດ້. ບໍ່ແມ່ນວ່າຕ້ອງໄປລະວັງຕື່ມເດ້ ຕ້ອງລະວັງຕື່ມ ແຕ່ບໍ່ໄດ້ໝາຍເຖິງວ່າຕ້ອງບັ່ນທອນເຈົ້າຂອງ ໃຫ້ມັນໝັ້ນໃຈຂຶ້ນເດ້ຂ້ານ້ອຍ ຕ້ອງໝັ້ນໃຈຂຶ້ນ. ມັນຊິມີວິທີຕ່າງໆທີ່ມັນສາມາດປັບໄດ້ ເວລາເຮົາຕື່ນເຕັ້ນປະໝ່າເນາະ ຂ້ານ້ອຍເນາະ. ອັນນີ້ຄືທັກສະເບື້ອງຕົ້ນຂ້ານ້ອຍ. ພັກຜ່ອນບໍ່ຂ້ານ້ອຍ ຫຼືຈັ່ງໃດ? ເອົາ ເບຣກກ່ອນກໍໄດ້ເນາະ. ບໍ່ແມ່ນຫຍັງດອກ ເມື່ອຍ ບໍ່ແມ່ນເມື່ອຍຜູ້ຟັງ ເມື່ອຍຜູ້ນີ້. ໂດຍ. ສາທຸ. ບັດນີ້ຂ້ານ້ອຍຝາກເຂົ້າຫ້ອງນ້ຳ ຝາກສັນນ້ຳປານະອີກຈັກໜ່ອຍ ຈະໄດ້ເຂົ້າມາອີກ. ບັດນີ້ຊິໄດ້ຂຶ້ນເວທີ ຂຶ້ນຝຶກຕົວຈິງ. ບັດນີ້ຂ້ານ້ອຍ ອົງໃດມີຄວາມພ້ອມ ກໍກະກຽມເລີຍຂ້ານ້ອຍ. ກະກຽມປຶ້ມກໍມີເນາະ ບາງອົງກໍເອົາມາ. ຖ້າວ່າອົງໃດບໍ່ໄດ້ເອົາມາ ກໍສາມາດມາເອົານຳຂ້ານ້ອຍນີ້ກໍໄດ້ເນາະ. ຂ້ານ້ອຍກໍໄດ້ປິ່ນອອກມາຢູ່ ກໍເປັນສະບັບແທ້ໆກັບຂອງເພິ່ນນັ້ນແຫຼະ. ໄປຂໍໄຟລ໌ນຳເພິ່ນ ແລ້ວກໍໄດ້ມາພິມແຈກເປັນທຳມະທານ. ຊ່ວງນັ້ນກໍຫຼາຍຫົວຢູ່ ຂ້ານ້ອຍປິ່ນອອກມາຫຼາຍຢູ່. ແຕ່ວ່າຕອນນີ້ກໍຖວາຍຫຼາຍວັດແດ່ ຫຼາຍອົງແດ່ ກໍເລີຍວ່າເບິດໄປເນາະ. ເອົານ້ຳໃຫ້ອາຈານກອງວິເສດໄດ້ໄໝ? ນ້ຳຢາກໄດ້ ຂຶ້ນມາເລີຍ ນ້ຳນົດເນາະ. ເອົາ ໃນຕອນນີ້ຖືວ່າເຮົາກໍໄດ້ທັກສະໃນການເທດແລ້ວເນາະ. ເພິ່ນກໍຊິເລົ່າ ຫຼືວ່າແຊທັງທິດສະດີແລ້ວ ເພິ່ນກໍຝຶກແບບເທດໃຫ້ເຫັນ. ເວົ້າງ່າຍໆກໍຄືເທດເລີຍ ເທດໃຫ້ຟັງເລີຍ ເທດໃຫ້ແມ່ຕູ້ຟັງເລີຍຫັ້ນນະເນາະ. ເຈົ້ານ້ອຍບໍ? ຄວາມເມື່ອຍໄປໃສເບິດບໍແມ່ຕູ້? ຖາມຫາຄວາມເມື່ອຍເລີຍ ຫາຍຄວາມເມື່ອຍເລີຍເນາະ. ເອົາ ຄັກໆແຫຼະ ວັດເຮົາກໍມີຈົວນ້ອຍເດ້. ມື້ນີ້ຊິລອງເບິ່ງຈົວນ້ອຍລາວຂຶ້ນເບິ່ງ ຊິໄດ້ບໍ່ເນາະ. ເຈົ້າວັດເຮົາກໍໄດ້ຝຶກຫຼາຍອົງຢູ່ເດ້ ກໍມີຫຼາຍວັດເພິ່ນກໍຝຶກມາ ເພິ່ນກໍຊິຂຶ້ນລົງທົດສອບເບິ່ງຕົວຈິງເນາະ. ເທດນີ້ກໍບໍ່ແມ່ນງ່າຍເດ້ແມ່ຕູ້ເອີຍ ເຫັນບໍ່ເພິ່ນວ່າຫັ້ນນະ. ເພິ່ນຊ້ອມນະໂມກໍບໍ່ແມ່ນມື້ສອງມື້ໃດ ເປັນທິດພຸ້ນນະ ເພິ່ນຊິໄດ້ນະໂມ ກໍຈົນເປັນທິດເພິ່ນຊິໄດ້ ບໍ່ແມ່ນງ່າຍ. ອີຫຼ້າອີເຫຼືອຈົນເພິ່ນຊິມາເກັ່ງປານນີ້ໄດ໋. ນີ້ ສຳລັບອ້າຍຈົວເຮົາກໍຝຶກຝົນ ຝຶກຂຶ້ນໄປອີກບາດນີ້ ຝຶກຊ້ອມໄດ໋. 10 ນາທີ. ສຳລັບເທດເນາະ ເອົາຄົນລະຈັກ 10 ນາທີເນາະ ອາຈານບົວເຊັນເນາະ. ຮະ? ເຄິ່ງໜ້າ ໂອເຄ ເຄິ່ງໜ້າ ເອົາເຄິ່ງໜ້າ ເອົາຊະ ໄປ. ບາດນີ້ຈົວຕ້ອງເລັກເນາະ ບາດນີ້ຊິຂຶ້ນກ່ອນຊະ ໃຫ້ເພິ່ນທົດສອບເທດເບິ່ງກ່ອນ. ເອົາບົດໃດ? ພະຄຸນແມ່ອີກ. ໂອເຄ ໂຕນີ້ກໍໄດ້. ບໍ່ ເອົາຮອດບ່ອນນີ້ກໍບໍ່ເລີຍ ກໍຄືກັນນີ້ເນາະ ຫຼືບ່ອນໃດກໍໄດ້ເນາະ. ໂອເຄ ໄດ້ນະ ໄປ ເອົາມົນເລີຍ. ບາດນີ້ອົງທຳອິດກ່ອນໜ້ອຍ ເອົາຈົວກ່ອນຂຶ້ນແມ່. ເອົາ ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ, ຄຸນພະພຸດ, ຄຸນພະທຳ, ຄຸນພະສົງ. ຂໍນ້ອມນະມັດສະການພະເຖລະນຸເຖລະ ແລະ ຂໍຄວາມເຄົາລົບຮັກແພງມາຍັງພະສົງສາມະເນນເບິດທຸກອາທຸກອົງ ແລະ ຂໍຄວາມຈະເລີນງອກງາມໃນສິນໃນທຳ ຈົ່ງບັງເກີດມີແດ່ອອກຕົນຍາດໂຍມທັງຫຼາຍທີ່ໄດ້ມາຟັງໃນມື້ນີ້. ມື້ນີ້ກະຈະມາເທດແລບົດກອນທີ່ມີຊື່ວ່າພະຄຸນແມ່ເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ ບັດນີ້ນາ ເພິ່ນວ່າຄົນເຮົານີ້ເກີດມາຕ້ອງມີແມ່ ໂຍມເອີຍ ຄັນບໍ່ມີພໍ່ແມ່ແທ້ ສັງຊິໄດ້ເກີດມານາ. ຄຸນພໍ່ແມ່ມີລົ້ນຟ້າ ນັກລື່ນໜໍພູຜາ ບໍ່ອາດເອົາຫຍັງມາ ຂັນສັງສາທຽມໄດ້ ໃຜຜູ້ລືມຄຸນແກ້ວ ມານດາພໍ່ກັບແມ່ ຕົກນະລົກທ່ຽງແທ້ ເຂົ້າໜາວ່າແນ່ນອນນາ. ໄດ້ຮັບຄຳເນາະເດືອດຮ້ອນ ຮ້ອນແຮງບໍ່ມີຫາຍ ຕົກອະບາຍອະເວຈີ ແມ່ນບໍ່ມີຍາມແລ້ວ ມານດາແກ້ວມີຄຸນອະນັນເນກ ບໍ່ມີອາດນັບຕ້ານຖ້ວນ ຄຸນແກ້ວດອກແມ່ຄິງນາ ແມ່ນຊິເອົາແຜ່ນຟ້າເປັນກະດາດຫ້ອງຂຽນນາ ເອົາພູເຂົາເປັນປາກກາຂີດຂຽນພະຄຸນເຈົ້າ ເອົານະທີທານນ້ຳສະໝຸດໂທກວ້າງໃຫຍ່ ມາເປັນໝຶກຂີດແຕ້ມພະຄຸນເຈົ້າກະບໍ່ພໍນາ ຄຸນແມ່ຫຼາຍກະດໍ ຄຸນຂອງພໍ່ກະຄືກັນ ອະນັນຕັງອະສົງໄຂ ນັບບໍ່ໄຫວພະຄຸນທ່ານ ຫາປະມານບໍ່ມີໄດ້ ແນວໃດໆບໍ່ມີຖອມ ຂໍໃຫ້ພວກພີ່ນ້ອງປະຄອງໄວ້ຢ່າລົບຄຸນ ຕັ້ງແຕ່ມື້ເກີດພຸ້ນ ຄຸນພໍ່ແມ່ຄອຍດູແລນາ ຄອຍຖະໜອມບຸດຕາ ຈົນຄັນສູ່ວັນແລງເຊົ້າ ຄຸນແມ່ຂອງຄອຍເຝົ້າ ຖະໜອມເອົາຄັນລູກຍັງຊ່ອຍນາ ຄຸນແມ່ລ້ຽງຕັ້ງແຕ່ນ້ອຍ ຈົນໄດ້ຂະຫຍາຍມາ ຄຸນແມ່ຫາຂອງປ້ອນ ແຕ່ຍັງນອນຢູ່ໃນອູ ຄັນບໍ່ຮູ້ເຮັດໃດ ເຮໄຫ້ວ່າແອວນົມ ຄຸນແມ່ຈົມຫົວຂຶ້ນ ມືນຕາດູພໍຮີບຮີ ຄຸນແມ່ວິໄລຫີນ ຍຸງໄວ້ບໍ່ໃຫ້ຕອມ ຄຸນແມ່ຫອມດົມແກ້ມ ແນມດູລູກຍັງອ່ອນ ຄຸນແມ່ຫຍ້ຳເຂົ້າປ້ອນ ຍາມຮ້ອນແມ່ກະວິນນາ ນອກຈາກນີ້ຂີ້ຍ່ຽວກະທ່ຽວບາຍ ແມ່ນປານໃດກະຟຸມຟາຍ ເຊັດຖູໃຫ້ດູກ້ຽງ ຄຸນແມ່ອົດສາລ້ຽງ ຈົນບຸດຕາຈົນວ່າໃຫຍ່ ຈົນວ່າໄດ້ປາກໄດ້ເວົ້າ ພະຄຸນເຈົ້າກະເລົ່າສອນນາ ສອນໃຫ້ຫັດຮຽນເອີ້ນ ສອນໃຫ້ຢືນ ສອນໃຫ້ເດີນ ສອນໃຫ້ເອີ້ນພໍ່ເອີ້ນແມ່ນັ້ນລະນາ. ສາທາໂຍ ເນາະ. ສາທຸ. ໂອ້ ດີຫຼາຍຂະໜາດ. ເຄີຍຂຶ້ນເທດສຽງຈັກເທື່ອລະ? ເທື່ອດຽວບໍ່? ອັນນີ້ເທື່ອທີສອງບໍ່? ແມ່ນຂະໜາດ. ຫຼາຍເທື່ອລະບໍ່? ໂອ້ ສີ່ຫ້າເທື່ອລະ. ປະສົບການຖືວ່າເລີ່ມມີ. ຄວາມສັ່ນຊິບໍ່ມີ, ຄວາມຢ້ານຊິບໍ່ມີ. ຂາດ ມີຄວາມຂາດຫຼາຍຢູ່. ດຽວປັບນຳກັນຂະໜ້ອຍ. ສຳລັບກະຊິແນະນຳໄປເທື່ອລະໜ້ອຍ. ຫຼັງຈາກອົງໜຶ່ງ ອົງສອງ ອົງສາມຂຶ້ນໄປ ຂະໜ້ອຍຊິແນະນຳໄປແຕ່ລະອົງ. ຫຼັງຈາກນັ້ນຈັ່ງຄ່ອຍໆລວບລັດຕັດຕອນໄປແນະນຳຕອນສຸດທ້າຍເນາະ ເພື່ອຮັກສາເວລາເຮົານຳ. ຈັ່ງຊີ້ຂະໜ້ອຍ ຄືສາມະເນນເພິ່ນອອກມາເທດບາງໜຶ່ງ ເລື່ອງຄວາມສັ່ນຄວາມຢ້ານເພິ່ນບໍ່ມີ ເພາະວ່າປະສົບການເພິ່ນມີຢູ່ແລ້ວ. ເພິ່ນເຄີຍເທດ. ແຕ່ວ່າຄືຂໍ້ດີການອອກສຽງຈະແຈ້ງດີຂະໜ້ອຍ ອອກຄຳຈະແຈ້ງດີ ຊັດເຈນໃນເບື້ອງຕົ້ນ. ແລ້ວກະຈື່ຈຳທຳນອງວ່າເພິ່ນຕັ້ງນະໂມ ເພິ່ນຫຼິ້ນສຽງບ່ອນໃດ ຈື່ຈຳບ່ອນໃດ. ແລ້ວທຳນອງການເດີນ ເວລາເດີນກ່ອນຄືບາງເລື່ອງນີ້ຍັງບໍ່ເປັນທຳມະຊາດຂະໜ້ອຍ ບໍ່ເປັນທຳມະຊາດ. ບ່ອນໃດຄືເຮົາຢາກເດີນກ່ອນໃຫ້ມັນຄ້າຍຄືຕົ້ນຕຳລັບເພິ່ນຫຼາຍ ແລ້ວບາດນີ້ເວລາຕົ້ນຕຳລັບເພິ່ນເທດນະ ຄືທຳນອງອາຈານສຸລະໄຊເນາະ ເພິ່ນຈະເທດທຳນອງໂຕນີ້ ເພິ່ນຈະເທດແບບຖິ້ມຈັງຫວະ ບ່ອນວ່າງລະຫວ່າງຄຳ ເພິ່ນຈະມີລູກຫຼິ້ນຂອງເພິ່ນຢູ່ໃນຫັ້ນ ແຕ່ເຮົາບໍ່ມີ ມັນກໍເລີຍຮູ້ສຶກຂາດໆ. ສົມມຸດ ບັດນີ້ຄົນເຮົາ ຮົານີ້ເກີດມາຕ້ອງມີແມ່ ໂຍມເອີຍ ຄັນບໍ່ມີພໍ່ແມ່ແທ້ ສັງຊິໄດ້ເກີດມາ ຈັ່ງຊີ້. ເວລາເຮົາເດີນກ່ອນມັນບໍ່ເປັນທຳມະຊາດຂະນ້ອຍ ລອງໄປຟັງໃໝ່ ແລ້ວກໍຝຶກໃໝ່ ອັດສຽງເຈົ້າຂອງ ແລ້ວຟັງເບິ່ງການເດີນກ່ອນເບິ່ງ ການເດີນໜັງສື ອອກຄຳແຕ່ລະຄຳແຕ່ລະຄຳຫັ້ນນະ ຈັງຫວະການເວັ້ນວ່າງແຕ່ລະຄຳຂະນ້ອຍ. ສອງ ຕັ້ງຄີສຽງ ຄືຫວ່າງໜຶ່ງນີ້ ນະໂມກໍຄີໜຶ່ງ ເທດເລີ່ມຕົ້ນຄົນເຮົານີ້ ກ່ອນພະຄຸນແມ່ກໍເປັນອີກຄີໜຶ່ງ ມັນຍັງເປັນອີກຄີຕ່າງຢູ່ ແລ້ວກໍໄປມີປ່ຽນຄີສຽງຢູ່ບ່ອນລະຫວ່າງການເດີນກ່ອນກໍມີ. ເພາະສະນັ້ນຕ້ອງໄປໃຫ້ມັນແໜ້ນຕົວນີ້ຂະນ້ອຍ ຝຶກບໍ່ໃຫ້ມັນປ່ຽນຄີງ່າຍ ຄືຄ້າຍໆ ຄືເຮົາຈັບອັນໃດອັນໜຶ່ງໄວ້ ຄັນເຮົາຈັບບໍ່ໝັ້ນແລ້ວມັນຊິຫຼຸດມື ຄືນີ້ຄືກັນ ເຮົາເທດນີ້ ເຮົາຕ້ອງຈັບທຳນອງໄວ້ ຈັບທຳນອງແລ້ວຕ້ອງຈັບຄີສຽງໃຫ້ມັນໄວ້ ບໍ່ໃຫ້ມັນປ່ຽນຄີຕະຫຼອດ. ຄັນປ່ຽນຕະຫຼອດແລ້ວສຽງເຮົາພ້ຽນ ມັນເພີ່ມຄວາມສັ່ນຄວາມຢ້ານໄປແລ້ວ ມັນຊິເຮັດໃຫ້ເທດຕໍ່ໄປຍາກນະ ເທດຕໍ່ໄປຍາກ. ເພາະສະນັ້ນຕ້ອງຈັບທຳນອງ ຈັບຄີສຽງໃຫ້ມັນໝັ້ນ. ຕໍ່ມາອີກ ການເດີນໜັງສື ການອອກສຽງ ບາງເທື່ອຍັງອອກດັງ ອອກສຽງດັງ ອອກທາງດັງຫັ້ນນະ ບາງເບິ່ງ ຄືສົມມຸດ ໄດ້ຮັບຄຳເດືອດຮ້ອນ ຮ້ອນເຮັງບໍ່ມີຫາຍ ມັນຍັງອອກດັງຫຼາຍເກີນໄປ. ໄດ້ຮັບຄຳເນາະເດືອດຮ້ອນ ຮ້ອນເຮັງບໍ່ມີຫາຍ ຕົກອະບາຍອະເວຈີ ແມ່ນບໍ່ມີຍາມແລ້ວ. ໃຫ້ມັນອອກແຈ້ງໆ ຄັນ ແລ້ວກະສຳນວນຄຳຕອນປາຍໆມາ ໃກ້ຊິຈົບນີ້ ຄ່ອນຂ້າງຈະພ້ຽນໄປຫຼາຍເຕີບ ມີແຕ່ໄປຝຶກຕື່ມຂະນ້ອຍ ອາດຊິເປັນຂະນ້ອຍ ອາດຊິເປັນ ເພາະວ່າເທດໄປແລ້ວເຮົາຜິດຫຼາຍ ເຮົາຮູ້ສຶກວ່າເຮົາຜິດຈັງຫວະຫຼາຍໄປແລ້ວ ມັນຊິມີຄວາມລືມຈັງຫວະຕົວເກົ່າ ມັນຊິລືມໄປ. ພະຍາຍາມຝຶກໃຫ້ມັນຄ່ອງກວ່ານີ້ ຄືເວລາເຮົາຝຶກ ເຮົາຕ້ອງກຳຢູ່ສາມສີ່ຢ່າງນີ້ ເວລາເຮົາເທດແລ ໜຶ່ງ ການອອກໃຫ້ມັນແຈ້ງ ໜັງສືນີ້ມັນລ່ຽນຢູ່ແລ້ວ ການອອກຄຳແຕ່ລະຄຳນະ ພະຍັນຊະນະ ຫຼື ສະຫຼະໃຫ້ມັນແຈ້ງ ນະໂມກໍວ່າໃຫ້ນະໂມ ອອກຄຳໃຫ້ມັນແຈ້ງ ຄຳສັ້ນຄຳຍາວ ສຽງສັ້ນສຽງຍາວໃຫ້ມັນແຈ້ງ. ສອງ ທຳນອງໃຫ້ມັນສະເໝີຕົ້ນສະເໝີປາຍ ບໍ່ໃຫ້ມັນພ້ຽນ ບໍ່ໃຫ້ມັນພ້ຽນ ເຮັດຈັ່ງໃດ? ຕ້ອງຟັງດູໆ ຂະນ້ອຍ ເລີ່ມຈາກການຟັງເດ້ ຢາກໄດ້ທຳນອງການເທດໜັງສືນີ້ ຕ້ອງຟັງ ຟັງແລ້ວຈື່ທຳນອງວ່າເພິ່ນໄປແບບນັ້ນ ເພິ່ນຈັງຫວະເພິ່ນເທດປະມານນີ້ ຊ້າສ່ຳນີ້ ໄວສ່ຳນີ້ ຂຶ້ນສຽງບ່ອນນີ້ ລົງສຽງບ່ອນນີ້ ແລ້ວກໍທຳນອງເພິ່ນປະມານນີ້ ໃຫ້ມັນຈື່. ຕໍ່ມາອີກ ຟັງ ລອງປັບສຽງຕ່ຳສຽງສູງນຳເພິ່ນ ເພິ່ນຂຶ້ນສູງ ເຮົາກໍລອງຂຶ້ນນຳເພິ່ນ ແຕ່ວ່າຂຶ້ນແລ້ວບໍ່ໃຫ້ມັນພ້ຽນ ບໍ່ໃຫ້ມັນສຽງພ້ຽນ. ລົງຕ່ຳກໍໃຫ້ລົງໃຫ້ມັນໄດ້ ແຕ່ວ່າບໍ່ໃຫ້ມັນພ້ຽນ. ຝຶກເອົາຂະນ້ອຍ ຝຶກສະເພາະຈຸດນັ້ນ. ແລ້ວກໍຫຼົບສຽງ ຫຼົບສຽງຄືຂະນ້ອຍຝຶກບອກນີ້ແຫຼະວ່າ ພໍແຕ່ຕັ້ງນະໂມແລ້ວ ນະໂມແລ້ວນີ້ ບ່ອນຫຼົບສຽງ ຫຼືວ່າຄຳອື່ນກໍມີຄືກັນຂະນ້ອຍ ຄຳອື່ນກໍມີທີ່ເປັນສະຫຼະສຽງຍາວ. ແລ້ວກໍເດີນກອນໃຫ້ມັນຖືກຕ້ອງຕາມບາດ ຕາມບົດ ຕາມເຟືອງ ບໍ່ໃຫ້ມັນຟ້າວເກີນໄປ ບໍ່ໃຫ້ມັນຊ້າເກີນໄປ. ຊ້າເກີນໄປມັນກະ ຜູ້ຟັງມັນອືດໆອາດໆ ຟັງແລ້ວລຳຄານໃຈ. ໂອ້ຍ ຊິໄປຕໍ່ກໍບໍ່ໄປຫັ້ນນະ ຊິຈົບໄວກໍບໍ່ຈົບຫັ້ນນະ ຫຼືວ່າຟ້າວໂພດ ບາດນີ້ເດີນກອນໄວໂພດ ຜູ້ຟັງຟັງນຳບໍ່ທັນ ມັນກໍບໍ່ມ່ວນຫັ້ນນະ ຂາດອັດຖະລົດ. ໃຫ້ມັນພໍປະມານກາງໆ ບໍ່ໃຫ້ຊ້າ ບໍ່ໃຫ້ໄວເກີນໄປ. ແລ້ວຮູ້ວິທີຫຼິ້ນສຽງ ການຫຼິ້ນສຽງນີ້ມັນຈະມີຢູ່ສີ່ຢ່າງຫັ້ນນະ. ມັນຈະມີລູກຫຼິ້ນຢູ່ສີ່ຢ່າງ ໜຶ່ງ ລູກຄໍ ສອງ ລູກເອື້ອນ ສາມ ຄື້ນສຽງ ສີ່ ການຫຼົບສຽງ. ລູກຄໍສົມມຸດຄື ສຳມາ ນີ້ລູກຄໍມັນຈະເປັນແບບເຂົາສັ່ນຢູ່ໃນຄໍຫັ້ນນະ ສັ່ນຢູ່ໃນຄໍ ສັ່ນຢູ່ໃນຄໍ ເຂົາເອີ້ນລູກຄໍ. ບັດການເອື້ອນສຽງ ສຳມາ ຄັນລູກຄໍນີ້ປຽບສະເໝືອນລົດຕົກຂຸມຫັ້ນນະ ຕຶກໆໆໆ. ແຕ່ຄັນເອື້ອນສຽງນີ້ປຽບສະເໝືອນເຮົາເຄີຍແລ່ນວາວບໍ່? ມັນຕ້ອງລົມຫັ້ນນະ ມັນຈະຄ່ອຍໆເຈີດລົງ ຫຼືວ່າສັດຈະຫຼວດຫຼິ້ນບໍ່? ຈະຫຼວດເຈ້ຍ ສັດລະມັນຈະຄ່ອຍໆແບບແຊວລົງຫັ້ນນະ ເອື້ອນສຽງຄ້າຍໆກັນຫັ້ນນະ. ຄັນວາດພາບປະມານນັ້ນ ໃຫ້ມັນຄ່ອຍໆລົງ ບໍ່ແມ່ນວ່າຊິລົງບາດດຽວ ໜໍ່ບາດດຽວບໍ່ໄດ້ ຕ້ອງຄ່ອຍໆເອື້ອນລົງ ຫຼົບ ເອື້ອນລົງ. ການຫຼົບສຽງກໍຄືຂ້ານ້ອຍບອກໄປ ນະໂມ ໂມ ຕັດສະ ເຫັນບໍ່? ມັນຈະມີການຫຼົບສຽງຢູ່ໃນຫັ້ນແຕ່ລະຄຳ. ສ່ວນຄື້ນສຽງ ຄື້ນສຽງນີ້ກັບລູກຄໍມັນຊິຄືກັນ. ລູກຄໍມັນຈະເປັນແບບຕອກໆໆໆໄປ ແຕ່ວ່າຄື້ນສຽງມັນຈະເປັນແບບ ຄັນເປັນນ້ຳທະເລກໍຄືຄື້ນນ້ຳ ທີ່ມັນບໍ່ແມ່ນຟອງນ້ຳ ແຕ່ມັນເປັນຄື້ນ ຄື້ນ ຄື້ນແບບ ເຮົາສັງເກດເບິ່ງຄື້ນຫົວໃຈ ການເຕັ້ນຂອງຫົວໃຈຂອງຄົນເຮົາ ມັນຈະເປັນແບບຄື້ນ ມັນຈະບໍ່ສະເໝີ ມັນຈະບໍ່ໄປແບບສະເໝີເລີຍ ມັນຈະເປັນແບບຂຶ້ນລົງ ຂຶ້ນລົງ ຂຶ້ນລົງຂະໜາດ. ຄືສົມມຸດ ນະໂມ ເຫັນບໍ່? ມັນຈະເປັນແບບສຽງສັ່ນໆຢູ່ໃນຫັ້ນ ບໍ່ແມ່ນເຮົາສັ່ນເດ້ ເຮົາຕັ້ງໃຫ້ມັນສັ່ນ. ບໍ່ແມ່ນວ່າເຮົາເທດໄປແລ້ວເຮົາຕື່ນເຕັ້ນ ເຮົາສັ່ນ ບໍ່ແມ່ນເດ້. ໂມ ອັນນີ້ເຂົາເອີ້ນຄື້ນສຽງຂະໜາດ ເອີ້ນຄື້ນສຽງ. ຄື້ນສຽງເຮົາຝຶກຈັ່ງໃດ? ຝຶກອອກຈາກທາງໃນ ບໍ່ແມ່ນຢູ່ຄໍເດ້ ຝຶກຈາກການບີບຫຼອດລົມຢູ່ໃນທ້ອງລົມເຮົານີ້ນະ ບີບທ້ອງຫັ້ນນະ ໂມ ຕັດສະ ເຫັນບໍ່? ສັດທາໂຍ ເຫັນບໍ່? ມັນຈະມີສັ່ນຢູ່ໃນຫັ້ນ. ບໍ່ແມ່ນເຮົາສັ່ນເອງເດ້ ເຮົາຕັ້ງໃຈໃຫ້ມັນສັ່ນ ບໍ່ແມ່ນວ່າມັນສັ່ນຍ້ອນຄວາມຕື່ນເຕັ້ນເດ້. ອັນນີ້ຄືຄື້ນສຽງເຂົານະ ຝຶກຕົວນີ້ແມ່ນຝຶກບີບ ບີບ ບີບ ບີບທ້ອງເຮົານະ. ບໍ່ແມ່ນວ່າໄປສັ່ນເອງເດ້ ບໍ່ແມ່ນວ່າ ໂມ ບໍ່ແມ່ນຈັ່ງຊັ້ນເດ້ຂະໜາດ. ບໍ່ແມ່ນວ່າເທດໄປນຳກໍຢ່ອນໄປນຳ ສັ່ນໄປນຳ ບໍ່ແມ່ນເດ້. ຕ້ອງບີບ ບີບ ບີບຫຼອດລົມຢູ່ໃນທ້ອງເຮົານີ້ ບີບ ຝຶກບີບ ເວລາເຮົາທັ່ງສຽງອອກຫັ້ນນະ. ອັນນີ້ຄືການຝຶກສີ່ຢ່າງ ການຫຼິ້ນສຽງເນາະ ຂະໜາດເນາະ. ອັນນີ້ຖືວ່າຜ່ານ ຜ່ານຂະໜາດ ຜ່ານສຳລັບອົງທຳອິດ. ອົງຕໍ່ໄປຂະໜາດ ອາ ໂດຍ ມົນບໍ່? ອາ ມົນອາຈານໂດຍກ່ອນຊະຂະໜາດ. ໂອ້ ບໍ່ຢ້ານເວທີເນາະ. ຈັ່ງຊີ້ແຫຼະຂະໜາດ ແຮງມັກ. ປົກກະຕິຄັນອອກມາແລ້ວ ຄັນບອກວ່າອົງໃດຊິອອກນີ້ຢ້ານເດ້ສ່ວນໃຫຍ່. ອອກກ່ອນຊະ ອອກກ່ອນຊະ ຊີ້ລະ ເໜັງກັນ. ແຕ່ວ່ານີ້ເພິ່ນຟ້າວອອກ ຟ້າວອອກ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນທຸງໄຊໃຫ້ແກ່ບໍວອນພະພຸດທະສາສະໜາ. ຂໍນ້ອມນະມັດສະການພະເຖລານຸເຖລະທຸກອາທຸກອົງ ຕະຫຼອດຮອດສາມະເນນທຸກໆທ່ານ. ສຸຂີຈະເລີນພອນ ສັດທາຍາດໂຍມ ທີ່ວ່າໄດ້ມາຮ່ວມໂຄງການຝຶກອົບຮົມນຳກັນໃນມື້ນີ້ເນາະ. ຕໍ່ໄປແມ່ນຄູບາຈະໄດ້ມາຝຶກເທດໃນກັນທານະຂັນເນາະ. ນະມະທຸ ລັດຕະນັດຕະຍັດສະ ນ້ອມອະພິວາທະນາວາ ອະຫັງຄາລະວະ ໄຫວ້ຄຸນແກ້ວໜ່ວຍສາມ ເບື້ອງໜ້າຕໍ່ ຊິສືບຕໍ່ຄຳກ່ອນເວດສັນດອນ ສະດຸງຍົກນິທານຈະສອນ ທັດສະພອນກະຈົບຖ້ວນ ນິມມະພານກະໄດ້ວ່າ ເທດສະໜາກຽງແລ້ວ ຊິລຽງແລຕໍ່ນິທານ ທານະຂັນກ່າວຕານ ນິທານພະໂພທິສັດ ປະເພນີຂອງວັດ ພ ພາກບູຮານແຕ່ເດີມເຄົ້ານາ ອາດຕະມາເສຍໄດ້ຈັບສຳເນົາສີອັນຕາມນິທານພາກ ຂໍ້ຊິຂໍເວົ້າກ່າວຖະແຫຼງນາ ຕອນນີ້ນັ້ນນາ ພຸດສະດີ ຮູ້ແຈ້ງປະໂລມເລົ່າໂສນິດສາມນາ ຈາຕໍ່ນາງມະຕິຂວັນ ເຈົ້າຮ່ຳໄຫ້ກັບທັງໄຫ້ ມາສົງສານບຸດຕີໄທ ມາທຽນາງລູກຂອງແມ່ແພງເອີຍ ໂອ້ຍ ຢູ່ນຳກັນແທ້ໆ ຢູ່ນຳກັນແທ້ໆ ສັງສີໃຫ້ວ່າດົນນີ້ ເວດສັນດອນວ່ານີ້ເປັນຄົນເກັ່ງ ກະທຳທານສັງເລົ່າ ມີຄົນພານຊິກໍ່ກຳກະທຳໃຫ້ນາ ຄົງບໍ່ຕາຍ ສັງສີໄດ້ຮ່າງໜ້າໂດດຫາມ ຮ່າງດອກຮ່າງວັງ ອັນໂຮງທານເຈົ້າໄດ້ຕັ້ງສ້າງກໍ່ ຢ້ານເພພັງ ຢ້ານບໍ່ຍັງພໍ ເມັດດອກສິ່ງຂອງອັນທອງໃສ ສົດໃສໃຈ ຈັກແມ່ນວຽນມີອີ່ຫຍັງຂອງ ເວນຫຍັງນໍແຕ່ປາງກ່ອນ ເຈົ້າເຄີຍຫຼັບເຄີຍນອນຢູ່ບົນຜາສາດກວ້າງນາ ສະໜົມຫຸ້ມໄດ້ແກວ່ງໄກວ ທົ່ວທຸກບ້ານເຂົາຍໍຍົກສັນລະເສີນນາ ຄຳເອີຍ ໂອ້ຍ ເຈົ້າຊິເດີນກາງໄພພາກນະຄອນວາງໄວ້ນາ ຢ່າຊິໄປທູນເຈົ້າກຸງສົນໄຊລອງເບິ່ງ ບາງທີລາໂທດໃຫ້ ຍັງຊິໄດ້ນາງນະຄອນນາ ຕອນນັ້ນນາ ພຸດສະດີໄປວອນໄຫວ້ຫຼາຍທີ່ບໍ່ເຕື້ອງຕໍ່ ຂໍງົດໂທດລູກໄວ້ດອກຕາຊ້າຍກະບໍ່ຫຼຽວ ນາງຈຶ່ງໄດ້ກາບກ່ຽວລາລົງຈາກຫໍປາງ ຈາກກັບນ້ອງນາງຄັນແມ່ມາທີທັງສາເອີນາ ສຸດທີ່ເກືອນນໍລົງໄດ້ໝັ້ນຄ່າຂໍຢູ່ຈໍລໍມາທີເອີຍ ໂອ້ຍ ແມ່ຂໍ ຂໍເຈົ້າບໍ່ໄດ້ຊິຈຳໃຫ້ນາ ແມ່ນຫ່າງກັນນັ້ນດອກນາ ສັດທາໂຍ ນ້ອມ ສາທຸ ໂອ້ ຕື່ນເຕັ້ນຂະໜາດ ຕື່ນເຕັ້ນແຮງ. ເອົາ ອົງຕໍ່ໄປກຽມເລີຍຂະໜາດ. ນິມົນຂະໜາດ. ກ່ອນອື່ນຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ, ຂໍນ້ອມນະມັດສະການພະເຖລານຸເຖລະ, ຂໍນອບນ້ອມແດ່ພະທຳອັນເປັນຫຼັກການຄຳສັ່ງສອນ, ຂໍສະແດງຄວາມຮັກແພງມາຍັງສາມະເນນໝູ່ເພື່ອນດ້ວຍກັນ, ຂໍຈະເລີນພອນພໍ່ອອກແມ່ອອກ. ມື້ນີ້ອ້າຍຈົວ ຫຼືວ່າຊື່ວ່າວິໂກ້ ມາສັງກັດຢູ່ທີ່ວັດສັນຕິທຳວັນອາລາມ ບ້ານຄຳງ່ອຍນຳ ຊິເທດອັນສາລະພັນຄືເກົ່າແຫຼະ ແຕ່ຈົວເພິ່ນ ເຮົາກຽມມາແຕ່ວັດ ແຕ່ຈົວເພິ່ນເອົາມາເທດກ່ອນ ກໍຊິເທດເບິ່ງ. ບັດນີ້ເພິ່ນວ່າຄົນເຮົານີ້ ເກີດມາຕ້ອງມີແມ່ ໂຍມເອີຍ ຄັນບໍ່ມີພໍ່ແມ່ແທ້ ສັງຊິໄດ້ເກີດມາ ຄຸນພໍ່ແມ່ມີລົ້ນຟ້າ ນັກເດີນດອກພູຜາ ບໍ່ອາດເອົາຫຍັງມາກະສັງສາທຽມໄດ້ ໃຜຜູ້ລືມຄຸນແກ້ວມານດາດອກພໍ່ແມ່ ຕົກນະລົກເຈົ້າທຽມແທ້ ຄາວໜ້າວ່າແນ່ນອນ ໄດ້ຮັບຄວາມເດືອດຮ້ອນ ຮ້ອນແຮງບໍ່ມີຫາຍ ຕົກອະວາຍອະເວຈີ ແມ່ນບໍ່ມີຫຍັງແລ້ວ ມານດາແກ້ວມີຄຸນອະນັນນີ້ ບໍ່ອາດນັບຂະໜານຄວນ ຄຸນແກ້ວດອກແມ່ຄິງ ແມ່ນຊິເອົາແຜ່ນຟ້າເປັນກະດາດຮອງຂຽນ ເອົາພູເຂົາເປັນປາກກາຂີດຂຽນ ພະຄຸນເຈົ້າເອົາໜ້າທີ່ທານນາ ສະໝຸດໂທກວ້າງໃຫຍ່ ມາເປັນໝຶກຂີດແຕ້ມ ພະຄຸນເຈົ້າກະບໍ່ພໍ ຄຸນພໍ່ກະລໍ ຄຸນແມ່ກະຄືກັນ ອະນັນຕັງອະສົງໄຂ ນັບບໍ່ໄຫວພະຄຸນທ່ານ ຫາປະມານບໍ່ມີໄດ້ ແນວໃດບໍ່ມີຖອນ ຂໍໃຫ້ພວກພີ່ນ້ອງປະຄອງໄວ້ຢ່າລົບຄຸນ ຕັ້ງແຕ່ມື້ເກີດພຸ້ນ ຄຸນພໍ່ຄອຍດູແລ ຄອຍຖະໜອມບຸດຕາ ຄັນສູ່ວັນແລງເຊົ້າ ຄຸນແມ່ຄອງຄອຍເຝົ້າ ຖະໜອມເອົາຄັນລູກຊອຍ ຄຸນແມ່ລ້ຽງຕັ້ງແຕ່ນ້ອຍ ຄັນຈົນໄດ້ວ່າໃຫຍ່ມາ ຄຸນແມ່ຫາຂອງປ້ອນ ແຕ່ຍັງນອນຢູ່ໃນອູ ຄຸນບໍ່ຮູ້ເຫດໃດ ຄັນບໍ່ຮູ້ເຫດໃດ ກະເຮັດໃຫ້ວ່າແອວລົງ ຄຸນແມ່ໂຈມເຮືອຂຶ້ນ ມືນຕາດູບໍ່ຮີບປີ ຄຸນແມ່ວິເຈົ້າໄດ້ດີ ຄັນຍຸງໄດ້ບໍ່ໃຫ້ຕອມ ຄຸນແມ່ຫອມດົມແກ້ມ ແນມດູລູກຮຽງອ່ອນ ຄຸນແມ່ຢ້ຳເຂົ້າປ້ອນ ຍາມຮ້ອນແມ່ກະວີ ນອກຈາກນີ້ຂີ້ຍ່ຽວກະທ່ຽວບາຍ ເໝັນປານໃດກະຟຸມຟາຍ ເຊັດຖູໃຫ້ລູກກ້ຽງ ຄຸນແມ່ອົດສະລ້ຽງບຸດຕາຈົນວ່າໃຫຍ່ ຈົນວ່າໄດ້ປາກເວົ້າ ພະຄຸນເຈົ້າກະເລົ່າສອນ ສອນໃຫ້ຫັດຮຽນເອີ້ນ ສອນໃຫ້ຢືນ ສອນໃຫ້ເດີນ ສອນໃຫ້ເອີ້ນພໍ່ແມ່ ສອນໃຫ້ເອີ້ນເຖົ້າແກ່ ເອີ້ນພໍ່ແມ່ເນາະພີ່ນ້ອງ ຄັນລຸງປ້າວ່າຍາດຍາຍ ສອນໃຫ້ເອີ້ນນ້ອງອາຍ ປູຍາກັນຕະນາຍ ໃຫ້ຮູ້ຈັກຈັບບາຍ ຄັນວຽກງານການສ້າງ ສອນໃຫ້ທຳຮຽນຮູ້ ກໍກາ ຄັນກໍໄກ່ ຮູ້ຈັກນ້ອຍ ຮູ້ຈັກໃຫຍ່ ຮູ້ຈັກປາກ ຮູ້ຈັກເວົ້າ ພະຄຸນເຈົ້າກະເລົ່າສອນ. ກິນບໍ່ເປັນແມ່ກະປ້ອນ ນອນບໍ່ອີ່ມແມ່ກະກອມ ຄຳເອີຍ ພຽນຖະໜອມຈົນວ່າໃຫຍ່ກາ ມາແລ້ວໃຫ້ໃຫຍ່ສູງ ພໍ່ແມ່ສູຈົນວ່າເຖົ້າ ຫາໃຫ້ກິນຢູ່ບໍ່ເຊົາ ຂໍຫາກເຈົ້າຫາກເປັນຄົນ ລູກເປັນຜົວເປັນພວງ ພໍ່ແມ່ລ້ຽງຮັບໄດ້ ໃຫ້ພຽງກຳວ່າເກິ່ງສາ ແມ່ກິນເຂົ້າມື້ລາບປາ ຈ້ຳແຈ່ວກັບໂຮຍເກືອ ເຫຼືອຈັກບຸດຕາຕົ້ນ ຄັນອີ່ມເຕັມຈັ່ງເລັມກາງ ຫາເງິນຄຳໃຫ້ບຸດໃຊ້ ຫາອະໄພໃຫ້ລູກຊາຍ ຢາກເປັນເຈົ້າເປັນນາຍ ເປັນຕຳຫຼວດກວດໝູ່ບ້ານ ກະພາສູ້ຢູ່ບໍ່ຖອຍ ຢາກເຮັດວຽກໃຫຍ່ນ້ອຍ ແມ່ກໍພາມພຽນສ້າງ ຢາກສຶກສາຮຽນມົນ ເປັນຊ່າງກົນ ຫຼື ການຄ້າ ຢາກສຶກສາຮຽນຮູ້ ເປັນຄູ ຫຼື ແພດໃຫຍ່ ແມ່ກະຕາມເຈົ້າເຮັດໄດ້ ຄັນຫາໃຫ້ຄູສູ່ແນວ ລ້ຽງໃຫຍ່ແລ້ວພັດລືມແມ່ດອກມານດາ ໜີໄປມີພັນລະຍາ ພັດກ້າວລືມສອງເຖົ້າ ໄປເອົາເມຍແລ້ວກະຈ່ອຍ ລືມເຖົ້າບໍ່ເອົາຫາ ຍາມເພິ່ນທຸກພຸ້ນນາ ຈັ່ງຟ້າວແລ່ນມາຂໍ ໃຫ້ເທົ່າໃດກະບໍ່ພໍ ຄັນແລ່ນມາເຈົ້າຂໍເດີຍ ມີເງິນທອງແມ່ປັນໃຫ້ ຂອງແນວໃດແມ່ປ້ອນໃຊ້ ລູກຜູ້ນ້ອຍຜູ້ໃຫຍ່ທ່ຽວມາຂໍຢູ່ບໍ່ອັ້ນ ຂໍເບິດແລ້ວພັດແອວມູນ ຜູ້ຢູ່ໄກກະບຸນ ຜູ້ຢູ່ໄກກະບຸນ ມາຂໍແອວແຕ່ແນວດຽວ ບໍ່ມີໃຜຊິມາຫຼຽວ ແມ່ຜູ້ດຽວພັດລືມຈ່ອຍ ໄປເອົາເມຍແລ້ວກະທໍ້ ຄອຍແຕ່ທາງຊິມາເວົ້າ ຂໍເອົາມູນນຳແມ່ ຍາມເພິ່ນເຖົ້າເພິ່ນແກ່ ແມ່ຜູ້ດຽວລ້ຽງບໍ່ໄຫວ ຄັນໃຫ້ແລ້ວພັດບໍ່ແທນ ມານຫາກອຸກອັ່ງໜໍ ມັນຄາແຂງຢູ່ຫວ່າງຄໍນັ້ນລະນາ ລູກຄຳເອີຍ ເນາະ. ເອົາ ສາທຸ ຂະນ້ອຍ. ມີອີກບໍ່ ອົງຕໍ່ໄປ? ຊິບໍ່ໄດ້ອອກເບິດທຸກອົງເດ້ຂະນ້ອຍ. ສາທິດເອົາ ເອົາແບບຢ່າງນຳ ເພາະວ່າເວລາຕອນນີ້ພໍດີ 3 ໂມງ 39 ຊິຍັງປະມານ 20 ນາທີເນາະ. ເຫຼືອປະມານ ເອົາອີກປະມານສາມອົງກໍໄດ້ ຄັນໄດ້ສາມອົງ ເທດຜູ້ລະເຄິ່ງໜ້າ ຫຼືວ່າຍາວສຸດກໍໜ້າໜຶ່ງຊະ. ໂອ້ ອັນນີ້ວັດໃດເນາະນີ້ເນາະ? ວັດນາມ່ອນເນາະ. ມີທົດສອບໄມ ຄືໄລ່ໄກ ເນາະ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນທຸງໄຊໃຫ້ແກ່ບໍວອນພະພຸດທະສາສະໜາ. ຂໍນ້ອມນະມັດສະການພະເຖລະນຸເຖລະດ້ວຍຄວາມເຄົາລົບບູຊາຢ່າງສູງ. ຂໍສະແດງຄວາມຮັກແພງມາຍັງສາມະເນນທຸກອາດທຸກອົງ. ຂໍຈະເລີນພອນອອກຕົນຍາດໂຍມພຸດທະບໍລິສັດທັງຫຼາຍ. ມື້ນີ້ຂ້ານ້ອຍມາເທດສະໜາເລື່ອງສິນຫ້າ. ສິນຫ້າ. ທັດສະພອນບໍ່ໄດ້ເນາະ ທັດສະພອນບໍ່ໄດ້ບໍ່? ໄດ້ຢູ່ ທັດສະພອນເຮົາກໍແລ້ວ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ບັດນີ້ພໍແຕ່ຕັ້ງນະໂມແລ້ວ ເທດສະໜາຂ້ອຍຊິວ່າ ນະໂມແປວ່າຂ້າວັນທານ້ອມຍົກຖວາຍ. ກ່ອນຊິບັນລະຍາຍເລື່ອງໃນລຳມະຫາເວດ ເທດໃຫ້ໂຍມພີ່ນ້ອງໄດ້ຟັງແຈ້ງຄູ່ສູ່ຄົນ ພວກພໍ່ຕາແມ່ຊົນ ແລະພວກທ່ານທັງຫຼາຍ ຍິງແລະຊາຍ ຫຼໍ່ພາງນັ່ງເຕັມສາລາກວ້າງ ໂຍມທັງປວງຢາກຟັງເລື່ອງກະແສທຳບ່ອນຊິມ່ວນ ຂໍເຊີນຊວນຈົ່ງງຽງຄອຍຫູໜ້ອຍ ໝູ່ຂ້າໂຍ ຕັ້ງໃຈຟັງໃຫ້ມັນມຸ່ມໃນລຳພະເວດ 13 ການ ພາກັນຟັງໃຫ້ມັນຄັກ ຢ່າຊິໜີໄກເວັນ ຖ້າຈິດໃຈເຮົາໝັ້ນ ຢ່າຜັນແປໄປທາງໃໝ່ ຖ້າຈິດໃຈເຮົາເຫຼື້ອມໃສ ໄດ້ມາຟັງບ່ອນບັ້ນ ຂ້ອຍຊິເວົ້າສູ່ຟັງນະ. ເລີ່ມບັ້ນຕົ້ນຂ້ອຍຊິເວົ້າເລື່ອງເປັນມາຂອງເທດສະໜາໃຫ້ໂຍມຟັງ ໃຫ້ຈື່ຈຳເອົາເລື່ອງສາບສຳນຽງກ່ອນແລ ກະແສທຳໃນເລື່ອງໂຍມເອີຍນະ. ຢ່າຊິຟັງແຕ່ສຽງ ຟັງສຳນຽງຫວາດຂໍ ພະຍານ້ອຍຊິອ້ອຍແຕວ ຂ້ອຍຊິເວົ້າຕໍ່ເລື່ອງ ຕາມເລື່ອງຂັນໃນລຳ ໃນທຳອົງສຳມາສາດສະດາເປັນເລື່ອງ ຮຽບຈັບເອົາຂໍ້ໃນລຳມະຫາເວດ ເທດກັນເປັນຂໍ້ ຂໍແຈ້ງຕໍ່ກ່າວກ່ອນ ຜູ້ຂ້າຊິເວົ້າຂັ້ນຕົ້ນ ເອີ້ນວ່າທັດສະພອນ. ຟັງເດີແຖວໂຍມເຈົ້າ ທັດສະພອນຂັ້ນທີໜຶ່ງ ນາ ຍ້ອນກ່າວເຖິງນາງບຸດສະດີ ເນົາຢູ່ເທິງຊັ້ນຟ້າ ເປັນເມຍເຫງົາທ່ານພະອິນ ທຸກໆຢ່າງຕະຫຼອດສິ້ນ ສະໜຸກຍິ່ງຫຼືວິໄສ ທາງສະໜຸນນາງໃນ ນຶກກີ້ກອງຫຼານ ສຽງບັນເລງຄຶງຄ້າງ ບໍ່ມີມື້ຊິເຫງົາ ສົມກັບຊື່ວ່າເຈົ້າເປັນເມຍເອກອົງອິນ ຍາມຊິກິນຊິນອນ ບໍ່ຢາກຄອນພໍໜ້ອຍ ນັ້ນລະນາ ສັດທາໂຍມເນາະ. ສາທຸ. ໂອ້ ສຽງມ່ວນເດ້ ສຽງມ່ວນ. ທີ່ສຳຄັນຄືມີວາດນັກເທດຢູ່ໃນຫັ້ນເດ້ ພຸ້ນເດ້ ບໍ່ຕື່ນບໍ່ເຕັ້ນ. ເອົ້າ ຄັນເກມບໍ່ດຶງໄປກ່ອນນີ້ ຄືຊິໄດ້ຢູ່ດອກນະ. ມີອີກບໍ່ອົງໜຶ່ງ? ຄັນອົງສຸດທ້າຍມີບໍ່? ໂດຍ ມົນ ອົງສຸດທ້າຍເນາະ ເພາະເວລາເຮົາໃກ້. ສ່ວນອົງອື່ນກະຫາເວລາເອົາເທື່ອໜ້າຄັນນະ ອອກພັນສາຈັດເພີ່ມກະໄດ້. ເພາະປົກກະຕິຄັນຮຽນເທດນີ້ ຄືຂ້ານ້ອຍຮຽນກະປະມານເກືອບປີໄດ້ຈັ່ງເປັນ ບໍ່ແມ່ນທຳມະດາ. ມາຮຽນຊົ່ວໂມງດຽວໃຫ້ເປັນໂລດນີ້ ຂ້ານ້ອຍກະຍອມ. ຮັລໂຫຼ ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ນ້ອມນະມັດສະການພະເຖລານຸເຖລະ ຈະເລີນພອນມາຍັງອາຈານ ກ.ວິເສດ ທອງບົວສີ ແລະກະໂຍມແມ່ເໝິດທຸກຜູ້ທຸກຄົນທີ່ໄດ້ມາຮ່ວມໃນມື້ນີ້. ຕໍ່ໄປຂ້ານ້ອຍຊິໄດ້ມາເທດເລື່ອງເຕືອນສະຕິໂຍມເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ ບັດນີ້ພໍແຕ່ຈົບລົງແລ້ວ ຊິໄດ້ເຕືອນຄຸນໂຍມ ພໍຮູ້ເມື່ອເດີໂຍມເອີຍ. ຊີວິດຄົນນັບມື້ສັ້ນ ຄືນວັນນັບມື້ປ່ຽນປີ ເດືອນນັບມື້ຍ້າຍ ຄວາມຕາຍນັບມື້ຈໍ່ ແສນຊິຈາງຊິວອນ ແສນຊິງໍຊິງອນ ຂໍໄວ້ກໍບໍ່ຟັງ. ຊີວິດເໝືອນນ້ຳຄ້າງ ວາງຢູ່ເທິງໃບບົວ ຄືດັ່ງວ່າເຂົາດຶງແກ່ຈູງໄປຂ້າ ອາຍຸນີ້ນັບມື້ຍາວໄປຫຼັງ ນັບມື້ສັ້ນໄປໜ້າ ຄືສະຕຣີທໍຫຸງ ຈັກຊິໄດ້ເຖິງສຸກ ຫຼືຊິທຸກຍາມຫງາຍ ຫຼືຊິຕາຍຍາມສວຍ ຫຼືຊິມວຍມື້ນີ້ ສິ້ນຊີວິດມື້ເຊົ້າ. ຂ້ອຍແລະເຈົ້າບໍ່ມີຮູ້ຄູ່ສູ່ຄົນ ຜົວຊິໄດ້ຈາກເມຍ ເມຍຊິໄດ້ຈາກຜົວ ຈົວຊິຈາກພະເຈົ້າ. ໜຸ່ມແລະເຖົ້າຢ່າຟັນຝົ້ ຊິບໍ່ຕາຍດຽວນີ້ ເຈົ້າມີຮ່າງກາຍໜຸ່ມແໜ້ນໜາ ແຂນຂາເດີນໄດ້ ກາຍໃຈເປັນຢູ່ ໃຫ້ເຈົ້າຮີບກໍ່ສ້າງ ໃຫ້ເຈົ້າທານກອງບຸນ ໃຫ້ເຈົ້າທົນຕໍ່ສູ້ ຫາບຸນໄວ້ດອກໄຊໂຕ ຊິບໍ່ໄດ້ເອົາດອກເຂົ້າຕາຍ. ຍາມມີລົມຫາຍໃຈ ຍາມເມື່ອກາຍເປັນສຸກ ຍັງບໍ່ທັນມີທຸກ ຢ່າມົວຫຼິ້ນສິ່ງບໍ່ດີ. ເຊີນມາເດີ ເຊີນມາທຳທານສ້າງ ທຳທານຢ່າປະໝາດ ຢ່າໄດ້ມົວນຳໄວ ຢ່າໄວ້ໃຈໃນຊາດ ຢ່າປະໝາດໃນໂລກ ວ່າບໍ່ທັນແກ່ເຖົ້າ ບໍ່ໄຕ້ມ່ວນດອກງ່າຍດາຍ ອັນວ່າມາດຈຸລາດຮ້າຍ ຄືຄວາມຕາຍວ່ານີ້ ບໍ່ມີດອກຄົນໃດດອກໂຍມເອີຍ. ບໍ່ເລືອກຍິງຫຼືຊາຍ ບໍ່ເລືອກເພດຫຼືໄວ ບໍ່ເລືອກໄທຫຼືລາວ ບໍ່ເລືອກເຖົ້າຫຼືສາວ ບໍ່ເລືອກຂາວເລືອກດຳ ບໍ່ເລືອກຕ່ຳເລືອກສູງ ບໍ່ເລືອກລຸງແລະແມ່ປ້າ ບໍ່ເລືອກໜ້າຫຼືເຈົ້າ ບໍ່ເລືອກຂ້ອຍຫຼືເຂົາ ບໍ່ເລືອກຊານວັນນາ ຄັນພະເນນເດັກນ້ອຍກໍຕາຍຈ່ອຍ ໂລນບໍ່ ສຽງດີເດ້ນີ້ ອົງສຸດທ້າຍ ມາເຜັດບາດປາຍເນາະ. ເອົາ ຖືວ່າຄືຊິເບິດສ່ຳນີ້ເນາະ ຂ້ານ້ອຍເນາະ. ເອົາເປັນວ່າຂ້ານ້ອຍຊິຄອມເມັນບາດທ້າຍ ເທົ່າທີ່ອອກມາປະມານສີ່ຫ້າອົງ ກະຊິແຍກຢູ່ເປັນສອງລະດັບຊະ. ເອົາພື້ນຖານແຕ່ລະອົງກະຊິຕ່າງກັນ. ສຳລັບຜູ້ໃຫຍ່ກະຊິມີພື້ນຖານສຽງທີ່ຄົງກວ່າ ກະຄືສຽງເປັນປົກກະຕິແລ້ວ, ແຕ່ວ່າຜູ້ນ້ອຍນີ້ສຽງຍັງບໍ່ທັນໄດ້ປ່ຽນເດ້ ແຕ່ວ່າເປັນສຽງນ້ຳນົມ. ແຕ່ວ່າເທດມ່ວນເດ້ ຄືເຈົ້ານ້ອຍເພິ່ນເທດມ່ວນ ອາດຊິຂາດຫຼາຍຢ່າງ ເຊັ່ນ ອາດຊິໄປຝຶກທຳນອງໃຫ້ມັນແໜ້ນກວ່ານີ້ ແຕ່ວ່າສຽງເພິ່ນນະດີຢູ່ແລ້ວ ມ່ວນຢູ່ແລ້ວ. ຄືຢາກໃຫ້ແຍກເປັນສອງແບບ ລະຫວ່າງເທດສຽງດີກັບເທດມ່ວນນີ້ຕ່າງກັນ. ເທດສຽງດີນີ້ດີ ຟັງແລ້ວມ່ວນຄັກຢູ່ ແຕ່ວ່າໃຫ້ມັນມ່ວນກິນໃຈອີກແບບໜຶ່ງ ຂ້ານ້ອຍຕ້ອງມີທັກສະເພີ່ມຕື່ມ. ຄືອົງສຸດທ້າຍທີ່ອອກມານີ້ ເທດມ່ວນບໍ່ ຂ້ານ້ອຍ? ມ່ວນບໍ່? ລູກຄໍມີບໍ່? ລູກຫຼິ້ນສຽງມີຄົບບໍ່? ແຕ່ຟັງແລ້ວຂາດບໍ່ ຫຼືຈັ່ງໃດ? ຍັງຂາດຢູ່ແມ່ນບໍ່? ແຕ່ບໍ່ເຖິງຂັ້ນວ່າມ່ວນເອົາແທ້ເອົາວ່າແມ່ນບໍ່? ມ່ວນ ແຕ່ວ່າມັນຍັງມີແນວຂາດ. ສຽງດີ ຂ້ານ້ອຍ ສຽງດີ. ການອອກມາວາດນັກເທດກໍມີຫຼາຍ ມີຄົບ ຂ້ານ້ອຍ. ຈັງຫວະກໍດີ ການຕັ້ງນະໂມກໍດີ ການເດີນໜັງສືກໍດີ ຂ້ານ້ອຍ. ການອອກສຽງແຈ້ງ ສຽງແຈ້ງຊັດເຈນ ຈື່ກ່ອນໄດ້ ທີ່ສຳຄັນຄືເພິ່ນຈື່ກ່ອນໄດ້ ຈື່ຕິດຫົວເລີຍ ຈື່ຕິດປາກ ແລ້ວກໍຮູ້ບ່ອນຫຼິ້ນສຽງ. ອັນນີ້ເພິ່ນຟັງທຳນອງມາຫຼາຍແລ້ວກໍຈື່. ມີລູກຫຼິ້ນຄົບ ຂ້ານ້ອຍ ມີຄົບເຄື່ອງ. ເອົາງ່າຍໆ ຄືມີຄົບ ພຽງແຕ່ວ່າບໍ່ທັນຮູ້ວ່າບ່ອນໃດຊິເດັ່ນຊື່ໆ ຫາບ່ອນເດັ່ນບໍ່ທັນມີ. ແຕ່ສຽງນຳສຽງດີ ຂ້ານ້ອຍ ສຽງດີ ສາມາດພັດທະນາ ແລ້ວກໍເກັບລາຍລະອຽດເລັກໆນ້ອຍໆ ຖືວ່າໃຊ້ໄດ້ເລີຍ ຂ້ານ້ອຍ ໃຊ້ໄດ້ເລີຍ. ແຕ່ວ່າບັດນີ້ ບ່ອນທີ່ຈະເກັບລາຍລະອຽດ ຄືຕອນຫຼິ້ນສຽງນີ້ ຮູ້ສຶກວ່າຍັງຂາດອັນໃດອັນໜຶ່ງ ເວລາເຮົາຫຼິ້ນສຽງ ຄືຕອນຕັ້ງນະໂມ ຕອນສຳພຸດທັດສາ ບໍ່ຕ້ອງຟ້າວງ່ຳປາກ ສຳພຸດທັດສາ ບໍ່ຕ້ອງຟ້າວໄປງ່ຳປາກ ທັດສາ ບໍ່ງ່ຳປາກເດ້ ເພາະວ່າສະ ສາເດ້ ມັນບໍ່ງ່ຳປາກ. ແລ້ວກະຕອນຫຼິ້ນສຽງບາງຈັງຫວະນີ້ ມັນຍັງ ການເດີນໜັງສືນີ້ຍັງຊ້າ ຂ້ານ້ອຍ. ອາດຊິ ເຮົາຊິເນັ້ນໄປບ່ອນຫຼິ້ນສຽງຫຼາຍ ອາດຊິເນັ້ນໃຫ້ມັນຫຼິ້ນສຽງແບບເກັບລາຍລະອຽດຫຼາຍເກີນໄປ ແລ້ວມັນເຮັດໃຫ້ໜັງສືມັນຊ້າ ຊ້າແລ້ວຟັງມັນອຶດໆອາດໆນະ. ເພາະເວລາເຮົາເດີນໜັງສືນີ້ ໄວເກີນໄປ ຄືຂ້ານ້ອຍເວົ້າວ່າໄວເກີນໄປມັນຟັງບໍ່ທັນ ແລ້ວກໍບໍ່ໄດ້ອາລົມ. ຊ້າເກີນໄປມັນເຮັດໃຫ້ເບື່ອ ເຮັດໃຫ້ຄົນຟັງເບື່ອ. ເຊັ່ນ ເຮົາຊິໄປຫຼິ້ນທຸກຄຳບໍ່ໄດ້ ຂ້ານ້ອຍ ຫຼິ້ນທຸກຄຳ ຫຼິ້ນແລ້ວແກ່ຍາວທຸກຄຳບໍ່ໄດ້. ບາງຄຳຕ້ອງໄວ ບາງຄຳຕ້ອງຟ້າວ ແຕ່ບາງຄຳກໍຕ້ອງຊ້າ. ບໍ່ໝາຍເຖິງວ່າຕ້ອງຊ້າທຸກຈັງຫວະ. ຄືກ່ອນໂຕນີ້ນີ້ ສົມມຸດເນາະ ພໍແຕ່ຈົບລົງແລ້ວ ຊິໄດ້ເຕືອນສັດທາໂຍມ ພໍຮູ້ເມື່ອເດີໂຍມເອີຍ ຊີວິດຄົນນັບມື້ສັ້ນ ຄືນວັນນັບມື້ປ່ຽນ ປີເດືອນນັບມື້ຍ້າຍ ຄວາມຕາຍນັບມື້ຈອນ ອາຍຸຄົນນັບມື້ຫຼາຍ ຄວາມຕາຍນັບມື້ຈອນ ແສນຊິຈ້າງຊິວອນ ແສນຊິງໍຊິງອນ ຂໍໄວ້ກໍບໍ່ຟັງ. ເຫັນບໍ່ ມັນຈະມີຄຳໄວຄຳຊ້າ ຈັງຫວະໄວຈັງຫວະຊ້າ ແລ້ວພະຍາຍາມເກັບລາຍລະອຽດຕອນປ່ອຍສຽງ ຊິບໍ່ໄດ້ເອົາ ເອົາດອກຄາວຕາຍ ເອົາໂອ້ ໃຫ້ມັນຟັງແຈ້ງໆກວ່ານີ້ ຂ້ານ້ອຍ ຍັງມີບ່ອນຂາດ. ເຮົາເນັ້ນຄຶ່ງສຽງຫຼາຍ ຄຶ່ງສຽງເພື່ອອາດຊິໃສ່ລູກຄໍໜ້ອຍໜຶ່ງ ແຕ່ວ່າຜະເອີນວ່າເຮົາລືມຈັງຫວະວ່າມັນຍາວເກີນໄປແລ້ວ ມັນຍາວເກີນໄປແລ້ວ ແລ້ວບັດນີ້ເຮົາຊິໄປຜິດຈັງຫວະບ່ອນອື່ນນຳ ມັນມີລາຍລະອຽດເລັກໆນ້ອຍໆຢູ່ໃນນີ້. ພະຍາຍາມເກັບລາຍລະອຽດຕື່ມ ແລ້ວກະການອອກຄຳແຕ່ລະກອນໃນບົດກອນຫັ້ນນະ ມັນຊິມີຕອນໜ້າຕອນຫຼັງຕອນຫຍັງ ພະຍາຍາມເບິ່ງຕື່ມຂ້ານ້ອຍ. ຄືຄັນວ່າຂ້ານ້ອຍຝຶກມາຮອດຂັ້ນນີ້ແລ້ວ ວິທີຝຶກຂອງຂ້ານ້ອຍຕໍ່ໄປຄື ລອງໄປຟັງ ໃສ່ຫູຟັງແລ້ວຟັງເບິ່ງ ເບິ່ງລາຍລະອຽດຂອງອາຈານ ຄູບາອາຈານແນະນຳ ຟັງອາຈານພິມພາເດີ ຂ້ານ້ອຍເດີ ຫຼວງພໍ່ພິມພາ ແລ້ວເກັບລາຍລະອຽດວ່າເພິ່ນອອກຄຳແຕ່ລະຄຳ ມັນມີສຳນວນມ່ວນຕ່າງກັນແນວໃດ ຄື ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາ ບໍ່ຈ້ອນບໍ່ຟ້າວເກີນໄປ ແລ້ວກະພະຍາຍາມບໍ່ໃຫ້ມັນຍືດເກີນໄປ. ເກັບລາຍລະອຽດເບິ່ງວ່າເພິ່ນອອກສຳນວນ ອອກຄຳ ຕົວ ສ ຕົວ ຊ ຕົວ ວ ຕົວຫຍັງກໍຕາມ ໃຫ້ມັນອອກ ເພິ່ນອອກແບບໃດ ມັນຊິອອກມ່ວນ. ຂ້ານ້ອຍໄປເກັບລາຍລະອຽດປະມານນັ້ນ ເຫຼືອນັ້ນຖືວ່າເກັ່ງລະ ຂ້ານ້ອຍເກັ່ງ. ສ່ວນອົງທີ່ເປັນພື້ນຖານ ທີ່ກຳລັງຮຽນພື້ນຖານຢູ່ໃນປັດຈຸບັນນີ້ ກໍອາດຊິຕ້ອງຝຶກຫຼາຍເຕີບຢູ່ ຂ້ານ້ອຍ. ແຕ່ວ່າການຝຶກຂອງເຮົາກໍອາດຊິຍາກແດ່ ອຸປະສັກຫຼາຍແດ່. ໜຶ່ງ ຄຳຕຳໜິຕິຊົມນີ້ ເຮົາຕ້ອງຮັບໃຫ້ມັນໄດ້. ຄືຂ້ານ້ອຍຝຶກໃໝ່ໆ ຕອນຮຽນໃໝ່ໆ ໝູ່ເຂົາເຈົ້າວ່າ ໂອ້ຍ ສຽງຄືໝາຫອນນີ້ ສຽງຄືໝາຫອນນີ້ ເວົ້າປານນັ້ນພຸ້ນໃດ໋. ຄຽດ ຄຽດເດ້ແຕ່ກ່ອນ ຄຽດ. ແລ້ວໄປຮຽນນຳອາຈານເຕີມນີ້ ເພິ່ນດ່າໃດ໋ ເພິ່ນດ່າ ບໍ່ແມ່ນດ່າວ່າດ່າເສຍໆຫາຍໆດອກ ເພິ່ນເວົ້າໃຫ້ມັນເຈັບໃຈຫັ້ນນະ ໃຫ້ເຮົາເກັບມາຄິດຫັ້ນນະ ໃຫ້ເຮົາມີກຳລັງໃຈ. ແຕ່ຜະເອີນວ່າເຮົາເຂົ້າໃຈຜິດ ເຮົາໄປທໍ້ໃຈຊ້ຳ. ໂອ້ຍ ຄັນເທດຈັ່ງຊີ້ ບໍ່ຕ້ອງມາຮຽນດອກເທື່ອໜ້າ ໄປ ກັບເມືອນອນຢູ່ເຮືອນ ນອນຢູ່ວັດພຸ້ນເສີຍພຸ້ນ ວ່າຊັ້ນ. ບໍ່ຕ້ອງມາຮຽນແລ້ວ ຄັນຊິເອົາສ່ຳນີ້ ລາວວ່າ. ກໍເລີຍຕອນນັ້ນຄຽດໃຫ້ລາວປະມານ 2 ອາທິດ ບໍ່ໄປ ຄຽດໃຫ້ອາຈານເຕີມ ບໍ່ໄປ ຈົນໝູ່ໄປນຳເອົາ. ກໍເລີຍມາຕັ້ງຄຳຖາມວ່າ ຄັນຢາກໄດ້ແທ້ໆ ຕ້ອງຝ່າຟັນພວກນີ້ໃຫ້ມັນໄດ້. ແລ້ວຊິມີຄຳໜຶ່ງທີ່ພະເນນເລີ່ມໃໝ່ເຮົາຊິທໍ້ໃຈນະ ພອນສະຫວັນ. ຂ້ານ້ອຍບໍ່ມີພອນສະຫວັນດອກອາຈານ. ຂ້ານ້ອຍນີ້ນະ ກໍບໍ່ມີພອນສະຫວັນຄືກັນ ເລີ່ມຈາກສູນຄືກັນ. ມີຂໍ້ດີແດ່ກໍຄືອ່ານໜັງສື ເປັນຄົນອ່ານໜັງສືທີ່ບໍ່ຂ້ອງບໍ່ຄາພື້ນຖານ ເພາະວ່າເວລາອ່ານໜັງສືຈະອ່ານເອົາສາຍຕາກວດໄປກ່ອນ ແລ້ວກໍວ່າໄປຕາມຫຼັງ. ຈະຝຶກອ່ານແບບນັ້ນຕະຫຼອດ ແລ້ວເວລາອ່ານໜັງສືຈະບໍ່ຄ່ອຍຂ້ອງບໍ່ຄ່ອຍຄາ. ແລ້ວເວລາຝຶກອ່ານກ່ອນ ຄືເລີ່ມຕົ້ນທຳອິດນີ້ ທີ່ບໍ່ທັນໄດ້ທຳນອງເນາະ ເລີ່ມຈາກການຟັງອົງໃໝ່ຫັ້ນນະ ຟັງໃຫ້ມັນຈື່ທຳນອງ ຫຼັບຕາໄປໃຫ້ມັນເຫັນໜັງສື. ມິດຫູໄປນີ້ ມິດສຽງໄປນີ້ ຈື່ທຳນອງເລີຍວ່າເພິ່ນໄປແບບໃດ ທຳນອງເພິ່ນໄວແບບໃດ ຊ້າແບບໃດ. ຂ້ານ້ອຍຝຶກທຳອິດບໍ່ໄດ້ມີໜັງສືແບບນີ້ ມີແຕ່ຟັງໃນກາແຊັດ ໃນແຜ່ນຊີດີ ແຕ່ກ່ອນຫັ້ນນະ ຟັງທຳນອງຈັນພິມພາ ທຳນອງຈັນເຕີມນີ້ ຟັງບໍ່ເຄີຍເຫັນໜ້າຈັນເຕີມຈັກເທື່ອ. ໝູ່ເຂົາຕົວະວ່າອາຈານເຕີມນີ້ຄົນຕ່ຳໆຂາວໆ ມັນມາເຫັນໂຕແທ້ ປາດ ຄືສູງຄືດຳ ອາຈານເຕີມ ເພິ່ນຕົວະແຕ່ກ່ອນ. ບັດມາຮຽນນຳເພິ່ນຈັ່ງຮູ້ ເລີ່ມຮຽນຮູ້ເນາະ ເລີ່ມຮຽນຮູ້. ແຕ່ກ່ອນນີ້ຝຶກຟັງ ຟັງທຸກມື້ຂ້ານ້ອຍ ຟັງຈົນຈື່ທຳນອງ ໃຫ້ມັນຈື່ໜັງສື ຈື່ທຳນອງ ແລ້ວວ່າຕາມ. ວ່າຕາມນີ້ ເຮົາຊິຈັບຈຸດ ຂ້ານ້ອຍຊິບໍ່ຟັງຄືຄົນອື່ນ. ຄົນອື່ນນີ້ຟັງແລ້ວກໍວ່າຕາມເພິ່ນ ແລ້ວກໍແລ້ວກ່ອນ ແລ້ວກໍເລີ່ມໃໝ່ ວ່າຕາມ ແລ້ວກໍວ່າກ່ອນ ແລ້ວກໍສຸດ ແລ້ວກໍເລີ່ມໃໝ່ ຈົບ ແລ້ວກໍເລີ່ມໃໝ່ຫັ້ນນະ. ແຕ່ຂ້ານ້ອຍຈະບໍ່ໃຊ້ຈັ່ງຊັ້ນ. ຟັງທຳນອງໃຫ້ມັນຈື່ ໄດ້ໜັງສືແລ້ວ ຈື່ທຳນອງແລ້ວ ບັດນີ້ມາເປີດໜັງສືເບິ່ງ ແລ້ວຫູຟັງເພິ່ນນຳ. ເອົາບິກເຮົານີ້ມາ ເພິ່ນຫຼິ້ນສຽງຫຼົບສຽງບ່ອນໃດ ເຮົາໝາຍໄວ້ ເພິ່ນຍືດສຽງບ່ອນໃດ ຈັງຫວະບ່ອນໃດ ເພິ່ນຂຶ້ນສຽງ ສຽງໜັກ ສຽງເບົາ ໝາຍໄວ້ ໝາຍໄວ້. ແລ້ວເຮັດຈັ່ງໃດບັດນີ້? ມາຝຶກເອງບັດນີ້ ປິດອັນນັ້ນເພິ່ນໄວ້ ແລ້ວມາຝຶກວ່າເອງ. ອາດຊິວ່າດ້ວຍການເບິ່ງໜັງສື ຫຼືບໍ່ເບິ່ງໜັງສືກໍວ່າໄປ ແລ້ວອັດສຽງຕົວເອງໄວ້ ອັດສຽງຕົວເອງໄວ້ ຫຼືບໍ່ຊັ້ນກໍລອງວ່າໃຫ້ໝູ່ຟັງ. ອັດສຽງຕົວເອງໄວ້ແລ້ວ ມາທຽບເບິ່ງບັດນີ້ ຈັບຈຸດເບິ່ງວ່າຕົວເອງຜິດບ່ອນໃດ ຕົວເອງສຽງບ່ອນນີ້ບໍ່ດີບ່ອນໃດ ປະມານນັ້ນເດ້ຂ້ານ້ອຍ ໃຊ້ປະມານນັ້ນ. ບ່ອນນີ້ເພິ່ນຫຼົບສຽງ ເພິ່ນຫຼິ້ນລູກເອື້ອນ ເພິ່ນເອື້ອນແບບ ເພິ່ນຫຼິ້ນເອື້ອນ ບ່ອນນີ້ເພິ່ນຫຼິ້ນຈັ່ງໃດນີ້ ຝຶກນຳເພິ່ນ ຝຶກບໍ່ໄດ້ແລ້ວຈັ່ງໄປຖາມອາຈານ. ຂ້ານ້ອຍໃຊ້ວິທີນັ້ນ ໃຊ້ວິທີນັ້ນ. ແລ້ວບັດນີ້ເວລາເຮົາຝຶກນີ້ ຝຶກຕອນໃດດີທີ່ສຸດ? ເວລາວ່າງຫັ້ນນະ ຕອນໃດທີ່ເຮົາມີອາລົມຢາກຝຶກເທດ ແມ່ນຝຶກໂລດ ບໍ່ຕ້ອງໄປກຳນົດວ່າ ໂອ້ຍ ຕອນແລງຈັ່ງຊິຝຶກ ມື້ອື່ນຈັ່ງຊິຝຶກ. ຄັນຝຶກຈັ່ງຊັ້ນ ຈະໄດ້ຮອດຕອນແລງມາຂີ້ຄ້ານກໍບໍ່ໄດ້ຝຶກຊ້ຳ ມື້ອື່ນມາຂີ້ຄ້ານກໍບໍ່ໄດ້ຝຶກຊ້ຳ. ແລ້ວເວລາທີ່ໄປຮຽນນຳໝູ່ນີ້ ຂ້ານ້ອຍຈະແຂ່ງກັບໝູ່ ຕັ້ງຕົນໄວ້ເລີຍວ່າໄປຮຽນນຳກັນນີ້ມີໝູ່ຫຼາຍອົງ ຄືອົງນັ້ນເກັ່ງກວ່າໝູ່ ຕັ້ງຕົນໄວ້ເລີຍວ່າປີໜ້າຊິໃຫ້ເກັ່ງຄືເພິ່ນ ຫຼືວ່າອີກ 3 ເດືອນໜ້າ. ແລ້ວບັດນີ້ໄປຫາເພິ່ນ ບັດນີ້ບໍ່ແມ່ນວ່າຊິໄປຕັ້ງຕົນແລ້ວຊິໄປເປັນຄູ່ແຂ່ງໃດ ໄປຫາເພິ່ນ ຖາມເພິ່ນວ່າເພິ່ນຝຶກແບບນີ້ ເພິ່ນຝຶກຈັ່ງໃດ? ຝຶກ ໄປກັອບປີ້ເອົາເລີຍ ກັອບແບບ ເອົາແບບເພິ່ນຫຼິ້ນສຽງແບບນີ້ ແບບນີ້ ແບບນີ້ ເອົານຳເພິ່ນ ຝຶກໄປຝຶກມາເປັນຄືເພິ່ນ ບັດນີ້ສຸດທ້າຍກໍເປັນຄືເພິ່ນ. ເຮົາຝຶກນຳໃຜມັນຊິເປັນຄືຈັ່ງຊັ້ນຂະນ້ອຍ. ແຕ່ຄັນເຮົາໃຊ້ວິທີວ່າຮຽນດ້າມມື້ດ້າມວັນ ເອົາຕາມອາລົມນີ້ ບໍ່ເປັນຈັກເທື່ອຂະນ້ອຍ ບໍ່ເປັນຈັກເທື່ອ. ຕ້ອງພະຍາຍາມຝຶກຝົນເຈົ້າຂອງ. ພອນສະຫວັນບໍ່ໄດ້ມີມາແຕ່ເກີດເນາະ. ສ່ວນໃຫຍ່ຂະນ້ອຍນີ້ພອນສະຫວັນປະມານ 20 ເປີເຊັນ 30 ເປີເຊັນ ແຕ່ເຫຼືອນັ້ນແມ່ນພອນສະແຫວງລ້ວນໆ. ຂະນ້ອຍຝຶກຫຼາຍ ຮຽນຫຼາຍ ຮຽນຈົນກວ່າຊິເປັນນີ້ປະມານເກືອບປີເດ້ຂະນ້ອຍ ເກືອບປີ. ຮຽນທຸກມື້ ຟັງທຸກມື້ ຟັງເທດແລ່ ເທດເດີນ ເທດແລ່ ໃຫ້ມັນເປັນທຸກອັນ ໃຫ້ມັນເປັນທຸກທຳນອງ. ແລ້ວບັດນີ້ພໍດີຊິຈົບເນາະ ຂໍປິດທ້າຍ ຝາກໃຫ້ທັງພະເນນເຮົາຜູ້ຝຶກ ມີແຕ່ພະຍາຍາມກຳຈຸດສຳຄັນໃຫ້ໄດ້. ເວລາເຮົາເທດ ໜຶ່ງ ເອົາໜັງສືໃຫ້ມັນແຈ້ງ ໜັງສືໃຫ້ມັນແຈ້ງ. ສອງ ໃຫ້ມັນຕາມທຳນອງ. ສາມ ໃຫ້ມັນບໍ່ໄວບໍ່ຊ້າເກີນໄປ ແລະ ບໍ່ຫຼິ້ນຕາມໃຈ. ແລ້ວກໍພະຍາຍາມໄປຝຶກຫາຄີສຽງເຈົ້າຂອງ ເຊັ່ນຕົວຢ່າງເວລາຢາກຮູ້ວ່າຄີສຽງເຮົາມັນເປັນຈັ່ງໃດເນາະ. ບັດນີ້ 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 ມີຕ່ຳ ກາງ ສູງ ເຫັນບໍ່ຂະນ້ອຍ? ບັດນີ້ ອັນນີ້ຄີຕ່ຳ. ເຮົາລອງສົມທຽບເບິ່ງຄີເຮົາເອງ ຄີສຽງເຮົາ ແລ້ວເວລາເຮົາໄປເທດນະ ຢ່າຊິລືມຄີສຽງ. ຄືບາງອົງນີ້ຍັງອອກສຽງບໍ່ທັນໄດ້ ເທດໄປຄີໜຶ່ງ ແລ້ວກໍປ່ຽນໄປອີກຄີໜຶ່ງ ມັນຊິປ່ຽນຄີໄປເລື້ອຍໆ. ພະຍາຍາມຟັງເຈົ້າຂອງ ເທດໄປແລ້ວຟັງເຈົ້າຂອງນຳ ແລ້ວເວລາຫຼິ້ນປ່ອຍປາຍສຽງແລ້ວຕັ້ງຕົ້ນສຽງໃໝ່ ຢ່າຊິໄປລືມຄີເກົ່າຂະນ້ອຍ. ຢ່າຊິໄປລືມຄີເກົ່າ ເກັບລາຍລະອຽດໂຕນີ້ຕື່ມ. ຂະນ້ອຍວ່າແຕ່ລະອົງນີ້ມີພອນສະຫວັນເບິດ ແລ້ວກໍມີພອນສະແຫວງສ່ຳໆກັນ ຄວາມຂະຫຍັນຊິຕ່າງກັນຫຼາຍໜ້ອຍເທົ່ານັ້ນເອງ. ແລ້ວກໍມີໂອກາດເປັນ ຄືອົງນັ້ນກໍມີໂອກາດເປັນແລ້ວ ແລ້ວກໍອົງອື່ນໆທີ່ມີຄວາມສາມາດ ຖືວ່າຫຼາຍເຕີບຂະນ້ອຍ. ສຸດທ້າຍກໍຕ້ອງຂໍອະນຸໂມທະນາເດີຂະນ້ອຍເດີ ຂອບອົກຂອບໃຈຄູບາອາຈານທີ່ໄດ້ໃຫ້ໂອກາດຂະນ້ອຍມາ ເອີ້ນວ່າຖ່າຍທອດປະສົບການ ຈາກປະສົບການຕົວຈິງໃຫ້ຟັງ. ຄັນມີເວລາຫຼາຍກວ່ານີ້ ໂອກາດໜ້າຂະນ້ອຍປະສານໄປອີກ ຂະນ້ອຍກໍຊິມາເນາະ ມາ. ວັນນີ້ຈັ່ງໃດກໍຕາມ ກະເຖິງຊິເປັນເວລາອັນໜ້ອຍ ແຕ່ວ່າກໍຢາກໃຫ້ຄູບາອາຈານເຮົາເກັບເອົາບ່ອນທີ່ຂະນ້ອຍແນະນຳໄປ ໄປພັດທະນາຕື່ມ. ອັນໃດທີ່ຢາກສອບຖາມຕື່ມກໍສາມາດແຊັດ ຫຼືວ່າສົ່ງຂໍ້ຄວາມໄປທາງເຟສບຸກຂະນ້ອຍກໍໄດ້ ເຊື່ອວ່າອາດຊິມີຢູ່ແລ້ວ ແຕ່ລະອົງພິມເປັນພາສາລາວກໍໄດ້ ກໍວິເສດ ທອງບົວສີ ເປັນພາສາລາວກໍໄດ້ ສາມາດຖາມໄດ້. ສົມມຸດວ່າຝຶກໄປແລ້ວ ຂ້ອງຄາບ່ອນໃດ ຫຼືອັດສຽງແລ້ວກໍສົ່ງໄປໃຫ້ຂະນ້ອຍກໍໄດ້ເນາະ ສົ່ງໃຫ້ຂະນ້ອຍກໍໄດ້ ບໍ່ເປັນຫຍັງ ຂະນ້ອຍບໍ່ແຊດອກ ບໍ່ເອົາໄປປະຈານ ສຽງບໍ່ມ່ວນກໍບໍ່ເປັນຫຍັງ ບໍ່ເປັນຫຍັງ. ມີແຕ່ຂອບອົກຂອບໃຈຄູບາອາຈານ ຫວັງວ່າຊິໄດ້ມີໂອກາດເຫັນແຕ່ລະອົງເປັນພະນັກເທດ ເປັນເນນນັກເທດຕໍ່ໆໄປ ເຖິງຊິເບິດລຸ້ນຂະນ້ອຍໄປແລ້ວ ກໍຫວັງວ່າອົງຕໍ່ໄປຊິພັດທະນາຕົວເອງ ແລ້ວກະສາມາດໄຕ່ເຕົ້າໃຫ້ເປັນພະນັກເທດ ເປັນອະນາຄົດຂອງຊາດ ເປັນບຸກຄະລາກອນຂອງສາສະໜາເຮົາສືບຕໍ່ໄປເບິດທຸກອາດທຸກອົງຂະນ້ອຍ. ຂໍອະນຸໂມທະນາ. ສາທຸ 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 ອະນຸໂມທາມິ. ບັດນີ້ກໍຖືວ່າຈົບລົງໄປໃນການບັນຍາຍ ຫຼືວ່າການຖ່າຍທອດຄວາມຮູ້ໃນມື້ນີ້ ກະຄູບາເອງເນາະ ຂ້ານ້ອຍເອງກໍໄດ້ຕາງໜ້າຄະນະສົງ ທາງຄະນະໂຄງການ ໄດ້ຂໍສະແດງຄວາມຂອບອົກຂອບໃຈມາຍັງທາງທ່ານອາຈານ ກໍວິເສດ ທອງບົວສີ ທີ່ໄດ້ເສຍສະຫຼະເວລາອັນມີຄ່າ ໄດ້ມາຖວາຍຄວາມຮູ້ ໄດ້ຖ່າຍທອດຄວາມຮູ້ໃນມື້ນີ້ ກໍຂໍອວຍພອນໃຫ້ແດ່ ຈົ່ງມີແຕ່ຄວາມສຸກຄວາມຈະເລີນ ຈະເລີນໃນສິນ ຈະເລີນໃນທຳ ຈະເລີນໃນຄຸນງາມຄວາມດີ ຈະເລີນໃນບໍວອນພະພຸດທະສາສະໜາສືບຕໍ່ໄປເທີ້ນ. ສາທຸ. ບັດນີ້ຂ້ານ້ອຍຂໍນິມົນທາງພະອາຈານສະຫຼອງ ວົງພັກດີ ຖວາຍກະຕ່າໝາກໄມ້ ກະຕ່າຂອງຂວັນກ່ອນນະ. ອ້າຍຈົວ ເຮົາເກັບເຄື່ອງນີ້ອອກນີ້ກ່ອນນະ ເກັບອັນນີ້ອອກກ່ອນ. ໃສ່ບໍ່ລະ ກຽມຖ່າຍຮູບລວມກ່ອນນະ. ເກັບເອົາເລີຍຕົວນີ້. ເກັບເອົາເລີຍ. ເອົາເລີຍ ເອົາຕັ້ງເອົາເນາະ ຈານເນາະ ເອົາຕັ້ງນີ້ອອກມາພີ້ເລີຍ ເອົາອອກພຸ້ນ ເລັກໆ ເອົາໄປພຸ້ນ ເອົາອອກມາ. ເອົາເລີຍບໍ່? ໃຫ້ທາງພະອາຈານໃຫຍ່ເພິ່ນຢືນທາງພຸ້ນ. ເອົາ ມັນຊິຕົກນະ ມາພີ້ນະ ເອົາຫຍັບຕົວນັ້ນອອກໄປ. ແມ່ຕູ້ເຮົາຈົນບໍ່ເມື່ອຍເນາະ ຈົນລືມ ຈົນລືມມ່ວນ. ອັນນີ້ມ່ວນທາງພະອາຈານສະຫຼອງ ແລະກະພະອາຈານຄຳຫຼ້າກ່ອນເລີຍ ມ່ວນມາເໝາະນຳເພິ່ນນີ້ແລ້ວກ່ອນເລີຍ. ອັນໜຶ່ງ ອັນໜຶ່ງ ຕົວດຽວຕົວນັ້ນ. ໂອເຄ ມາເລີຍ. ເອົາຕາກ້ອງເຮົາກ່ອນໜ່ອຍ ເອົາກ້ອງນ້ອຍເລີຍກໍໄດ້ ໂທລະສັບພ້ອມ. ມົນ ເອົາມົນໃຫ້ອາຈານເພິ່ນ ມົນທາງທ່ານອາຈານກໍພິເສດທາງເບື້ອງໄດ້ບໍ່ກ່ອນໜ່ອຍ. ເອົາຕາກ້ອງກ່ອນໜ່ອຍ. ໄດ້ເນາະ ໂອເຄ ເອົາ ສາທຸ. ອັນນີ້ຈະເປັນກະຕ່າຂອງຂວັນທາງຄະນະກອງການເດີ. ບັດນີ້ຖ່າຍຮູບລວມກ່ອນໜ່ອຍ ມາ ຈົວເຮົາມາກ່ອນໜ່ອຍ ມົນທາງພະອາຈານຂຶ້ນເທິງໆກ່ອນໜ່ອຍ ມານີ້ມາ ເອົານີ້ອອກນີ້. ມົນຄູບາເຮົາຂຶ້ນເທິງໆກ່ອນໜ່ອຍ ມົນນັ້ນທາງອາຈານກໍພິເສດຢູ່ນີ້ ຢູ່ກາງເພິ່ນ. ມາກ່ອນໜ່ອຍ ມົນມາເລີຍ ມົນຂຶ້ນມາ. ພະຢູ່ທາງນັ້ນ ທາງນີ້ກໍໄດ້ກ່ອນໜ່ອຍ. ໃຫ້ໂຈເຮົາຢູ່ທາງລຸ່ມນີ້ ເຮັດຄືສຸກອນນີ້ ໃຫ້ຊ່າງພາບເຮົາໄດ້ຈັດສາກກ່ອນໜ່ອຍ ຊ່າງພາບຈັດສາກເບິ່ງ. ເອົາເຮັດເປັນສອງແຖວ ຈົນວ່າເຮັດເປັນຕົວຢູ່. ໂອເຄເນາະ. ເອົາຕາກ້ອງເຮົາຈັດສາກເບິ່ງ. ເອົາແມ່ຕູ້ເຮົາ ບັດນີ້ໂຍມແມ່ເຮົາເຂົ້າມາເດີ. ດຽວກ່ອນໃຫ້ໂຈເຮົາເຮັດຕົວໄປອີກກໍໄດ້ ບັງບໍ່ທາງໜ້າ. ເອົາ ໂຍມແມ່ເຮົາທາງໂຮງທານເດີ ເຈົ້າພາບໂຮງທານກໍຂຶ້ນມາ ຖ່າຍຮູບນຳກັນ ຂຶ້ນມາ ຂຶ້ນມາ ໄດ້ບໍ່? ໂຮງທານເພິ່ນຂາຍນ້ຳດີມື້ນີ້ນະ ຈົນເບິດ. ເດັກນ້ອຍກໍມາ ໂດຍ. ໂຍມແມ່ເຮົານັ່ງທາງໜ້າກໍໄດ້ ນັ່ງທາງໜ້າ ໄປປິ່ນທາງກ້ອງທາງໜ້າເລີຍ. ເອົາ ບັດນີ້ໂຍມແມ່ເຮົາກໍນັ່ງເປັນແຖວດຽວກໍໄດ້ ເປັນກົມໆເຂົ້າ ໄດ້ບໍ່? ຕາກ້ອງເຮົາ. ເອົາ ຖ້າປະນົມມືບັດນີ້. ເອົາ ໂອເຄ ສາທຸ ອະນຸໂມທະນາສາທຸບຸນນຳພໍ່ແມ່ຄູບາອາຈານທຸກອາທຸກອົງເດີ ຂ້ານ້ອຍເດີ. ສຳລັບອົງໃດຢາກຖ່າຍຮູບນຳເພິ່ນ ຂ້ານ້ອຍ ມາຖ່າຍຮູບນຳເພິ່ນເດີ ທາງດ້ານອາຈານກໍວິເສດ. ເອົາໂຍມແມ່ເຮົາກັນເດີ ເອົາໂຍມແມ່ເຮົາກ່ອນຊະ ບັດນີ້ຖ່າຍຮູບພາບລວມນຳເພິ່ນ ເປັນທີ່ລະລຶກ ຍາດໂຍມເຮົາກໍໄດ້ ໃຫ້ຈົວເຮົາເດ້ ຜູ້ໃດເປັນ FC ເພິ່ນເດີ ຜູ້ໃດເປັນ FC ເພິ່ນ ມາເກັບຮູບ ຖ່າຍຮູບນຳເພິ່ນກໍໄດ້ ເປັນທີ່ລະນຶກເດ້ຂ້ານ້ອຍ. ຂ້ານ້ອຍກໍເປັນ FC ເພິ່ນແຕ່ດົນພຸ້ນລະ ຕັ້ງແຕ່ຮຽນໃໝ່ໆ ຊ້ອມໃໝ່ໆ ຝຶກເທດໃໝ່ໆ ຂ້ານ້ອຍກໍໄດ້. ເອົາ ບັດນີ້ ອ້າຍຈົວເຮົາ ບັດນີ້ ອົງໃດຊິຖ່າຍຮູບນຳຂ້ານ້ອຍ? ເອົາ ຢືນເລີຍນີ້ ຈົວນ້ອຍຢາກຖ່າຍຮູບນຳ. ກ້ອງໃຫຍ່ເຮົາເບິດຫວາ? ມັນບໍ່ທັນແລ້ວຫວາ? ມາຖ່າຍແມ້ ເອົາກ້ອງໃຫຍ່ເຂົ້າເພື່ອ ກ້ອງຄືບໍ່ຖ່າຍຊະ ຖ່າຍແມ້. ເອົາ ເຂົ້າ ຂ້ານ້ອຍ ຖ່າຍເລີຍ ຖ່າຍສອງເລີຍ ມາຫຍັງ? ງາມຢູ່ເນາະ. ເອົາ ອົງຕໍ່ໄປເຂົ້າກ່ອນເລີຍ. ເຫັນເຈົ້ານ້ອຍສົກຄຳນີ້ ເອົາ ເຂົ້າໄປຊັ້ນນະ. ແມ່ນ. ມື້ອື່ນເດີຂ້ານ້ອຍເດີ ມື້ອື່ນເປັນທາງພະອາຈານ ປອ ສົມຫວັງ ປັນຍາຈິດ ຂ້ານ້ອຍ ວັດໂຊກໃຫຍ່ ເພິ່ນຊິມາໃນມື້ອື່ນ. ລືມແຈ້ງ ບາງກີ້ແຈ້ງຊ້າເນາະ ຈັ່ງຊີ້ຂ້ານ້ອຍຊິແຈ້ງລົງກຸ່ມຕື່ມ. ອາຈານທ້າວສະເລັດ ເອົາບໍ່ຖາມ ດຽວຄູບາຊິແຈ້ງລາວ. ເອົາ ອີ່ຈົວນ້ອຍອົງໃດຊິເຂົ້າອີກນີ້ ຈາກຈົວວັດໂຊກຄຳ ລູກສິດລູກຫາຂອງອາຈານດາວໄດ໋ນີ້ ອາຈານກໍວິເສດ ນ້ອຍໆນີ້ ເພິ່ນຫັນຢາກຂຶ້ນຢູ່ໄດ໋ນີ້. ມື້ໜ້າຈັ່ງຂຶ້ນເດີເຈົ້ານ້ອຍເດີ. ເອົາ ກະອະນຸໂມທະນາບຸນນຳເດີ ໂຍມແມ່ເຮົາເດີ ໂຮງທານເດີ ໄດ້ມາຖວາຍໂຮງທານຂາຍນ້ຳປານະໃນມື້ນີ້ ໃຫ້ເປັນບຸນເປັນກຸສົນ ບຸນຄ້ຳນຳສູ່ ຄູບານຳ.